ທັກທາຍສະບາຍດີໝົດທຸກຄົນ. ເຈີກັນວັນສຸກທີ 17 ເດືອນ 10 ເນາະ. ມື້ນີ້ເຈີກັບໂຄດຊາຍສອນເທຣດທອງເນາະທຸກຄົນເນາະ ຫຼືວ່າເທຣດເດີອິດສະຫຼະຫັ້ນ. ໂອເຄ ກະຖືວ່າມື້ນີ້ເຮົາມາສອນຊ້ຳກັນເນາະທຸກຄົນເນາະ ສຳລັບພາກເທຣດສົດເຮົາເນາະ. ໂຕນີ້ຈະເປັນເດທີ 7 ເນາະ. ດຽວມື້ນີ້ເຮົາມາເບິ່ງລາຄາທອງຄຳນຳກັນເນາະ ວ່າມື້ນີ້ມັນເຮັດຫຍັງແດ່ເນາະ. ກະສຳລັບນັກຮຽນທ່ານໃດທີ່ເຂົ້າມາແລ້ວ ກະກົດໄລກົດແຊໃຫ້ອາຈານແດ່ເດີເນາະ ຜູ້ໃດທີ່ເຂົ້າມາເບິ່ງໄລອາຈານໃນປັດຈຸບັນນີ້ເນາະທຸກຄົນເນາະ. ໂອເຄ ດຽວອາຈານແຊໜ້າຈໍເນາະ. ຖ້າທຸກຄົນເຂົ້າມາກ່ອນເນາະ ໄດ້ຍິນສຽງອາຈານຊັດເຈນດີ ກະພິມ 1 ພິມ 2 ມາໃຫ້ແດ່. ດຽວມື້ນີ້ເຮົາມາເບິ່ງທອງຄຳນຳກັນກ່ອນເນາະທຸກຄົນເນາະ. ອາຈານເບິ່ງວ່າມີໃຜເຂົ້າມາແດ່ແລ້ວເນາະ. ໂອເຄ ກະສຳລັບທອງຄຳມື້ນີ້ຄ່ອນຂ້າງຈະແລ່ນໄຊເວເນາະທຸກຄົນເນາະ. ແລ້ວກະຊ່ວງຕະຫຼາດເຊົ້າເນາະ ກະຖືວ່າມີຮອບໜຶ່ງທີ່ມັນທຸບລົງມາເນາະ ກະຖືວ່າເອົາເລື່ອງເບາະເນາະ. ສຳລັບໂຕ EA ເທຣດເດີອິດສະຫຼະຂອງອາຈານເນາະ ກະຖືວ່າເອົາເລື່ອງເລີຍເນາະທຸກຄົນເນາະ. ກະຖືວ່າເອົາເລື່ອງເລີຍເນາະ ກະຖືວ່າຕິດລົບໄປເນາະ ສຳລັບໂຕ EA ພອດຂອງໂບຣກເກີອິນເຕີສະເຕລາເນາະ. ແຕ່ວ່າສຳລັບໂຕໂບຣກອື່ນເນາະ ກະຖືວ່າຍັງປອດໄພດີປົກກະຕິເນາະທຸກຄົນເນາະ. ແລ້ວກະດຽວມື້ນີ້ເຮົາຈະມາວິເຄາະລະບົບນຳກັນຕື່ມເນາະ ສຳລັບໂຕ EA ຫັ້ນເນາະ. ຜູ້ໃດທີ່ເອົາລະບົບອາຈານໄປໃຊ້ເນາະ ມື້ນີ້ອາຈານຢາກແນະນຳໃຫ້ໜ້ອຍໜຶ່ງກ່ອນເນາະ. ເພາະວ່າມື້ນີ້ຫັ້ນມີນັກຮຽນເນາະທີ່ຂາດທຶນເນາະທຸກຄົນເນາະ ແລ້ວກະຖືວ່າເສຍປະມານເກືອບຮອດ 2,000 ຫຼຽນພຸ້ນນະເນາະ ຂາດທຶນນຳຕະຫຼາດມື້ນີ້ເນາະ ຖືວ່າໜັກເລີຍເນາະ. ເຮົາເປັນມືໃໝ່ເນາະ ຄືອາຈານເຄີຍແນະນຳໄປແລ້ວເນາະ ສຳລັບຄົນທີ່ເທຣດໃໝ່ເນາະ ອາຈານບອກຫຼາຍຄັ້ງແລ້ວເນາະ ໃຫ້ເຮົາເອົາທຶນທີ່ໜ້ອຍມາເທຣດເນາະ ແລ້ວກະທຶນເຢັນມາເທຣດຫັ້ນນະ. ອັນນີ້ກະເຄີຍຢ້ຳໄປລະ ຕອນເຮົາຮຽນກັນກະໄດ້ ເວລາເຮົາເອົາທຶນທີ່ເປັນທຶນຮ້ອນມາເທຣດໃນຕະຫຼາດເນາະ ເວລາມັນຂາດທຶນ ຫຼືວ່າຕິດລົບເນາະ ມັນຈະສ່ຽງຊີວິດເຮົາເນາະ. ອັນນີ້ອາຈານກະຝາກໄວ້ເດີເນາະ ຜູ້ໃດທີ່ເປັນມືໃໝ່ເນາະ ຜູ້ໃດທີ່ບໍ່ທັນເຂົ້າໃຈຕະຫຼາດເທື່ອເນາະ ມັນອັນຕະລາຍເນາະ. ດັ່ງນັ້ນເວລາເທຣດ ໃຫ້ເທຣດຢ່າງມີສະຕິທຸກຄົນເນາະ. ເຮົາຈະໃຊ້ລະບົບຫຍັງກະແລ້ວແຕ່ເນາະ ເຮົາຈະເທຣດມື ຫຼືວ່າໃຊ້ລະບົບກະແລ້ວແຕ່ເນາະ ພະຍາຍາມກັນໃຊ້ງານລະບົບຢ່າງມີສະຕິເນາະ. ຕະຫຼາດມັນຜັນຜວນເນາະ ຕະຫຼາດມັນຄ່ອນຂ້າງຈະຜັນຜວນເນາະ ຄືເຮົາເຫັນກັນແລ້ວ ມື້ນີ້ເນາະ ມັນວິ່ງປະມານຈັກຈຸດ ມັນຂຶ້ນໄປເນາະ. ມື້ນີ້ດຽວເຮົາມາເບິ່ງນຳກັນເນາະ ທອງຄຳເນາະ. ໂອເຄ ດຽວອາຈານແຊໜ້າຈໍກ່ອນເນາະທຸກຄົນເນາະ ບຶດໜຶ່ງ. ໂອເຄ ກະຖືວ່າຈໍເຮົາຂຶ້ນມາແລ້ວເນາະ. ກະສຳລັບທອງມື້ນີ້ຫັ້ນນະເນາະ ຄ່ອນຂ້າງຈະແຮງເນາະ ກະຖືວ່າວິ່ງເອົາເລື່ອງເລີຍ ເອົາໜັກເລີຍ. ດັ່ງນັ້ນເວລາເຮົາເທຣດເນາະ ການບໍລິຫານພອດເຮົາບໍ່ໄດ້ ມັນກະສ່ຽງເນາະທຸກຄົນເນາະ ມັນກະສ່ຽງພອດເຮົາເນາະ. ອາຈານຍົກຕົວຢ່າງນີ້ ຖືວ່າມື້ນີ້ມັນມີຊັອດທີ່ມັນທຸບລົງມາແບບ H1 ແທ່ງດຽວໄປ 10,000 ຈຸດເນາະ. ດັ່ງນັ້ນລາຄາເຮັດຫຍັງເນາະ ເວລາມັນເຈີແບບນີ້ ໂອເຄ ລາຄາເປີດຕະຫຼາດມາແຖວ 4,332 ເນາະ. ຫຼັງຈາກນັ້ນລາຄາດັນຂຶ້ນມາ ເຮັດໄຮຂຶ້ນມາເນາະທຸກຄົນເນາະ ແຖວລາຄາແມ່ນ 4,379 ເນາະ. ຫຼັງຈາກນັ້ນເຮັດຫຍັງຕໍ່ເນາະ ອີກ 1 ຊົ່ວໂມງເນາະ ຊ່ວງຂອງ 9 ໂມງຈັ່ງຊີ້ເນາະ ທຸບລົງມາແທ່ງດຽວເນາະ ວິ່ງຄ່ອນຂ້າງຈະໜັກເນາະ. ແລ້ວເຮັດໃດເນາະ ທຸບລົງມາແລ້ວກະເດ້ງຂຶ້ນຄືນອີກເນາະ. ດຽວເຮົາເບິ່ງຊັອດຂອງມື້ນີ້ຫັ້ນເນາະ ດຽວອາຈານເປີດຊັອດຂອງມື້ນີ້ໃຫ້ເບິ່ງກ່ອນ. ຖາມວ່າໜັກບໍ່? ໜັກເລີຍເນາະ ມື້ນີ້ເນາະ. ຍົກຕົວຢ່າງເນາະ ເຫັນບໍ່? ໂອເຄ ຕະຫຼາດທີ່ເປີດຂຶ້ນມາປຶບ ທຸບລົງມາແບບນີ້ ຫຼັງຈາກນັ້ນກ້ຽວຂຶ້ນມາຄືນອີກ ກ້ຽວລົງມານີ້ອີກ. ແຕ່ຖາມວ່າຊັອດນີ້ມີໂອກາດກັບຫຼືບໍ່ ທອງຄຳເນາະ ໃນຮອບຂອງເດ 1 ເນາະທຸກຄົນເນາະ ໃນຮອບຂອງເດ 1 ມີໂອກາດກັບແລ້ວຫຼືບໍ່? ຊັອດແບບນີ້ ໜັກໆເລີຍແບບນີ້ເນາະ. ກະຄັນມື້ນີ້ມັນປິດລົບ ກະມີໂອກາດທີ່ທິດໜ້າເນາະ ລາຄາຈະປັບຖານລົງມາເນາະ. ສຳລັບຄົນທີ່ເທຣດຝັ່ງເຊລກະໜ້າຈະລອດໄປເນາະ ສະເພາະມື້ວັນສຸກນີ້ເນາະ ກະໜ້າຈະໄດ້ຊ່ວງເຊລຊ່ວງວັນສຸກຫັ້ນເນາະ. ຍົກຕົວຢ່າງເນາະ ແລ້ວເຮົາມາເບິ່ງໃນສ່ວນຂອງວອລຸ່ມມັນກ່ອນເນາະ. ວອລຸ່ມຂອງລາຄາມີຫຍັງທີ່ໜ້າສົນໃຈແດ່ເນາະ ຊັອດທີ່ມັນທຸບລົງມາເນາະ. ສິ່ງທີ່ເຮົາເຫັນໄດ້ຊັດເຈນເນາະ ດຽວອາຈານຍົກຕົວຢ່າງເນາະ ຊັອດທີ່ມັນທຸບລົງມານີ້ເນາະ H1 ແທ່ງນີ້ ຖືວ່າປິດປະມານເທົ່າໃດ? ປະມານ 60 ເປີເຊັນໄດ້ເນາະ. ຫຼັງຈາກນັ້ນລາຄາຣີບາວຂຶ້ນມາຄືນ ແລ້ວກະທຸບລົງມາຕໍ່ເນາະທຸກຄົນເນາະ ທຸບລົງມາຕໍ່ເນາະ. ຖາມວ່າ ປັດຈຸບັນນີ້ຈະກັບລົງມາເຮັດໂລເດີມແລ້ວເນາະ ໂລເດີມແລ້ວ. ດັ່ງນັ້ນມື້ນີ້ຫັ້ນມີໂອກາດທີ່ທອງຈະຄ່ອຍໆຊຶມລົງເນາະ ທອງຈະຄ່ອຍໆຊຶມລົງ ແລະຈະເຮັດໃຫ້ວັນສຸກເນາະ ຫຼືວ່າມື້ນີ້ຫັ້ນ ຕະຫຼາດມີໂອກາດຈະປິດລົບເນາະ. ດັ່ງນັ້ນທິດໜ້າສຳລັບຄົນຈະເທຣດຝັ່ງເຊລເນາະ ກໍຖືວ່າຍັງມີໂອກາດເນາະ ຄັນຈະຫຼິ້ນຮອບຝັ່ງເຊລແລ້ວເນາະ ກໍຖືວ່າເປັນສັນຍານທີ່ດີຫັ້ນແຫຼະໄປເນາະ ສຳລັບຄົນທີ່ເທຣດຝັ່ງເຊລຢູ່ເນາະ ໃນປັດຈຸບັນນີ້ເນາະ. ແຕ່ວ່າສຳລັບຄົນທີ່ເທຣດຝັ່ງບາຍນີ້ ຊັອດທີ່ມັນຂຶ້ນມາ ມັນເດ້ງໃຫ້ນີ້ ກໍຄັນເຮົາເທກໂປຣຟິດໄປ ກໍຖືວ່າລອດໂຕໄປເນາະທຸກຄົນເນາະ. ໂອເຄ ເວລາເຈີຕະຫຼາດແບບນີ້ເນາະ ຄວາມສ່ຽງມັນສູງຢູ່ແລ້ວເນາະ. ດັ່ງນັ້ນ ເຮົາເທຣດ ເຮົາປະສົບການເຮົາບໍ່ມີເນາະ ເຮົາເອົາທຶນທີ່ມັນ ອາຈານຄິດວ່າເປັນທຶນທີ່ມັນສ່ຽງເກີນໂຕເອງມາເທຣດເນາະ. ສຸດທ້າຍມາມັນລ້າງພອດມາເນາະ ມັນແຕກມາເນາະ ມັນກໍເດືອດຮ້ອນເຮົາເນາະ. ອັນນີ້ກໍຝາກໄວ້ເນາະ ສຳລັບນັກຮຽນອາຈານເນາະ ອາຈານກໍເວົ້າຫຼາຍເທື່ອແລ້ວເນາະ. ສຳລັບການເທຣດຫັ້ນເນາະ ເວລາເຮົາເທຣດ ເຮົາຕິດລົບມາ ເຮົາຂາດທຶນມາຫັ້ນ ມັນຈະເສຍຫາຍເຮົາເນາະ. ຄັນເຮົາເອົາທຶນເຢັນເນາະ ທຶນທີ່ມັນບໍ່ຮ້ອນນະ ໂອເຄ ມັນເໝາະໃນຕະຫຼາດເນາະ. ດັ່ງນັ້ນ ເວລາຜູ້ໃດຈະໃຊ້ທຶນຮ້ອນເນາະ ຫຼືວ່າເປັນທຶນກ້ອນສຸດທ້າຍຂອງຕົວເອງມາເທຣດແບບນີ້ຫັ້ນ ອາຈານບໍ່ແນະນຳເນາະ ອາຈານເຄີຍເຕືອນຫຼາຍເທື່ອແລ້ວເນາະ. ດັ່ງນັ້ນເວລາຈະເຮັດຫຍັງກໍແລ້ວແຕ່ເນາະ ຄວາມສ່ຽງມັນອັນຕະລາຍເນາະທຸກຄົນເນາະ. ເຫັນບໍ່ນີ້ ນີ້ຊ່ວງທີ່ມັນທຸບໄປນີ້ແຫຼະນີ້ ເຫັນບໍ່ນີ້ ລາວເບິ່ງຊ່ວງລາຄາທຸບໜັກໆແບບນີ້ ສ່ຽງພອດບໍ່? ສ່ຽງພອດເລີຍເນາະ ໂດນສະລິບເພກອີກຈັ່ງຊີ້. ອັນນີ້ອາຈານເປີດໃຫ້ເບິ່ງເນາະ ຄັນພອດເຮົາບໍ່ເຖິງເນາະ ມັນອັນຕະລາຍເນາະ. ເວລາເທຣດທອງລັກສະນະແບບນີ້ເນາະ ທີ່ວິ່ງມື້ລະ 10,000 ຈຸດ 20,000 ຈຸດແບບນີ້ເນາະ ຖືວ່າມື້ນີ້ມັນວິ່ງເອົາເລື່ອງເລີຍເນາະ ເຫັນບໍ່? ໜັກເນາະທຸກຄົນເນາະ ໜັກເນາະ ມື້ນີ້ເນາະ ຖືວ່າວິ່ງໜັກເລີຍ. ລາຄາສ້າງໂລລົງມາແລ້ວເນາະ ຖືວ່າມື້ນີ້ເບິ່ງເດີເນາະ ທອງຄຳມື້ນີ້ແລ່ນປະມານຈັກຈຸດອາຈານ? ກະຖືວ່າມື້ນີ້ຫັ້ນໄປເກືອບວ່າ 10,000 ຈຸດພຸ້ນລະເນາະ ເກືອບວ່າ 10,000 ຈຸດໄດ້ເນາະທຸກຄົນເນາະ. ດຽວເຮົາມາມາກລາຄານຳກັນເບິ່ງເນາະ ດຽວອາຈານມາກລາຄາໃຫ້ເບິ່ງເນາະ. ຖືວ່າວິ່ງໜັກເລີຍເນາະ ວິ່ງໜັກເລີຍ ວ່າງ່າຍຊະ ຊອບແບບນີ້. ສະເພາະມື້ນີ້ເບິ່ງ ລາຄາ 4,260 ເນາະ. ຄັນຂຶ້ນໄປ 10,000 ຈຸດ ກໍທຸກຄົນກໍບວກຂຶ້ນມາເລີຍເນາະ. ເອົາ 10 ເອົາ 100 ມາບວກກໍໄດ້ນະ ມັນຊິເປັນລາຄາປະມານລາຄາ ແມ່ນ 4,360 ເນາະ 4,360 ຮອດບໍ່? ນີ້ ຖືວ່າມື້ນີ້ທອງວິ່ງ 10,000 ຈຸດເນາະ ໜັກເອົາເລື່ອງ ໜັກເອົາເລື່ອງ. ດັ່ງນັ້ນ ເວລາເຮົາເທຣດຕະຫຼາດທີ່ມັນຜັນຜວນໜັກໆແບບນີ້ເນາະ ຄັນເອົາທຶນທີ່ມັນຮ້ອນມາເທຣດ ມັນສ່ຽງເນາະ ມັນສ່ຽງ. ດັ່ງນັ້ນ ທຸກຄົນທີ່ເທຣດ ອາຈານເຄີຍຢ້ຳໄປແລ້ວເນາະ ກ່ອນຈະເຂົ້າມາເທຣດໃນຕະຫຼາດເນາະ ໃຫ້ໃຊ້ທຶນທຳມະດາເນາະ ທຶນເຮົາເອງເນາະ ແລ້ວໃຫ້ພາກັນຫຼິ້ນພອດເຊັນຫັ້ນເນາະ ເຖິງບໍ່ສ່ຽງຊີວິດເຮົາເນາະ ເວລາເທຣດ ຄັນເຈີຕະຫຼາດແບບນີ້ເນາະ. ຄັນກໍລະນີເຮົາບາຍຢູ່ນີ້ຊະ ອາຈານຍົກຕົວຢ່າງເນາະ ຍົກຕົວຢ່າງ ສົມມຸດເຮົາບາຍຢູ່ເທິງພີ້ ລາຄາລາກລົງມາແບບນີ້ ມັນສ່ຽງບໍ່ພອດເຮົາເນາະ ຍົກຕົວຢ່າງຊີ້ເນາະ 0.01 ເນາະ ທຸກຄົນເນາະ. ຄັນລາຄາລາກມາຮອດ 10,000 ຈຸດແບບນີ້ເນາະ ສະແດງວ່າຊັອດນີ້ເຮົາລົບຢູ່ປະມານ 100 ຫຼຽນແລ້ວ. ບາດເຮົາອອກ 0.02 ເລີຍຊະ ມານີ້ກໍ 200 ແລ້ວເນາະ ຄັນ 0.01 ເລີຍຊະເນາະ ມັນກໍລົບໄປຮອດ 1,000 ແລ້ວ. ດັ່ງນັ້ນລະບົບເນາະ ຫຼືວ່າເຮົາເທຣດມືກໍແລ້ວແຕ່ເນາະ ເຮົາຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ຈຶ່ງມາເທຣດໃນຕະຫຼາດເນາະ. ຄັນເຮົາຍອມຮັບຄວາມສ່ຽງບໍ່ໄດ້ນີ້ ເຮົາກໍບໍ່ແມ່ນເທຣດເດີແລ້ວເນາະ. ໃນຕະຫຼາດມັນມີໂອກາດທີ່ເຮົາຈະເສຍເງິນນຳມັນເນາະ ໂຕນີ້ມັນປາສະຈາກບໍ່ໄດ້ເນາະ. ແຕ່ວ່າເຮົາຈະເສຍ ກະເສຍຢ່າງມີສະຕິເນາະ ບໍ່ແມ່ນເສຍຢ່າງຂາດສະຕິເນາະທຸກຄົນເນາະ. ບໍ່ແມ່ນ ໂອ້ ມັນເທຣດໄດ້ງ່າຍ ມັນກຳໄລງ່າຍແຫຼະ ຂ້ອຍໃສ່ທຶນເຂົ້າໄປ ເຂົ້າໄປຈັ່ງຊີ້ເນາະ ບາດມັນພາດມາເນາະ ມັນລ້າງພອດມາ ຫຼືມັນແຕກມາເນາະ ກໍຖືວ່າຈົບເກມເນາະ ສຳລັບເຮົາເນາະ. ດັ່ງນັ້ນ ເທຣດກໍຕ້ອງເທຣດລະມັດລະວັງເນາະ ຄືອາຈານຢ້ຳຕະຫຼອດເນາະ ເວລາຈະເທຣດໃນຕະຫຼາດເນາະ. ໂອເຄ ມາເບິ່ງຊັອດນີ້ເຮົາຈະ TP ບໍ່ເນາະ ສຳລັບ EA ເທຣດເດີອິດສະຫຼະອາຈານເນາະ. ສຳລັບ EA ຕົວນີ້ກໍຄືຂອງເວີຊັນອາຈານນີ້ ມັນ SL TP 1000 ຈຸດເນາະທຸກຄົນເນາະ ເນາະ. ເຊັດທີ່ຣັນມັນກໍຕ້ອງສູງພໍເນາະ ເນາະ ໃນການຣັນເນາະ. ແຕ່ຖາມວ່າທຶນ 10,000 20,000 ເນາະ 10,000 ເຊັນ ອັນເນີ້ຍມັນຣັນໄດ້ບໍ່? ມັນຣັນໄດ້ເນາະ ຣັນໄດ້ເນາະ ຕ່າງແຕ່ເຮົາຕ້ອງເຊັດຄ່າການຣັນໃຫ້ເໝາະສົມກັບສະພາບຕະຫຼາດເນາະ. ເວລາເຮົາເຈີຕະຫຼາດລັກສະນະແບບນີ້ເນາະ ເຮົາຈະເຊັດຫຍັງແດ່ໃນການຣັນເນາະ. ຕົວນີ້ອາຈານກໍເຄີຍໄດ້ອັບເດດລົງຫ້ອງເຮົາໄປເນາະ ເພື່ອໃຫ້ທຸກຄົນທີ່ໃຊ້ງານເນາະ ຫຼືວ່າທຸກຄົນທີ່ເອົາລະບົບອາຈານໄປຣັນເນາະ ຣັນຢ່າງມີສະຕິເນາະ. ອັນນີ້ກໍຝາກໄວ້ເນາະທຸກຄົນເນາະ. ເນີ້ຍ ຍົກຕົວຢ່າງໜັກໆແບບນີ້ແຫຼະ. ໂອເຄ ມັນສະວິງຂຶ້ນມາຄືນລະເນາະ. ຖືວ່າຮອບນີ້ຄັນເດໜຶ່ງມັນປິດລົບນີ້ ໂອເຄ ກໍມີໂອກາດເນາະທີ່ທອງອາທິດໜ້າຈະປັບຖານລົງມາເນາະ ເນາະ ຂໍແຕ່ມັນປິດລົບຊື່ໆເນາະ. ດັ່ງນັ້ນຜູ້ໃດທີ່ຈະຫຼິ້ນຝັ່ງເຊລເນາະ ຄັນມື້ນີ້ບໍ່ໄດ້ເຂົ້າເນາະ ກໍອາດຈະໄດ້ລໍອາທິດໜ້າເນາະ ອາດຈະຫຼິ້ນໂຟໂລເຊລໃນຮອບເດກໍໄດ້ຄືກັນເນາະທຸກຄົນເນາະ. ສຳລັບຝັ່ງເຊລທອງຄຳມື້ນີ້ເນາະ ຖືວ່າຊັອດທີ່ທຸບລົງມານີ້ວິ່ງ 10,000 ຈຸດເນາະ ໜັກເອົາເລື່ອງເລີຍ ໜັກເອົາເລື່ອງເລີຍ. ມາເບິ່ງ TP ເຮົາກ່ອນເນາະ ໄມ້ນີ້ເຮົາຈະໄດ້ບໍ່? ລາຄາວິ່ງເອົາເລື່ອງຂະໜາດ. ອັນນີ້ເຊັດອາຈານຣັນປັດຈຸບັນເນາະ ເນາະ ພອດຕົວນີ້ທີ່ອາຈານຣັນເນາະ ອາຈານອອກລັອດ 0.25 ເນາະທຸກຄົນເນາະ. ອັນນີ້ຄືເຊັດທີ່ອາຈານຍອມຮັບຄວາມສ່ຽງໄດ້ເນາະ ອາຈານຈຶ່ງຣັນເນາະ. ຄັນເຮົາຍອມຮັບຄວາມສ່ຽງບໍ່ໄດ້ ກໍຄືອາຈານເວົ້າເນາະ ເນາະ ລະບົບມັນອາດຈະບໍ່ເໝາະກັບທຸກຄົນເນາະ ເນາະ. ຜູ້ໃດທີ່ຈະໃຊ້ງານ EA ເທຣດເດີອິດສະຫຼະຂອງອາຈານເນາະ ຕ້ອງສຶກສາຄວາມສ່ຽງຂອງລະບົບໃຫ້ໄດ້ກ່ອນເນາະ ຈຶ່ງມາໃຊ້ງານມັນເນາະ. ຕົວນີ້ອາຈານເຄີຍສອນໄປແລ້ວເນາະ ເຄີຍໃຫ້ຄວາມຮູ້ໄປແລ້ວເນາະ ກ່ອນເຮົາຈະໃຊ້ງານລະບົບເນາະ. ເທກໂປຣຟິດບໍ່? ໄດ້ບໍ່ TP ເຮົາ? ວິທີອີກໄມ້ໜຶ່ງ ຝັ່ງບາຍ. ໂອເຄເນາະ ຖືວ່າປິດໄປເນາະ. ຊ່ວງກາຟສະວິງນີ້ກະລະມັດລະວັງເນາະ ຜູ້ໃດທີ່ໃຊ້ EA ເນາະ ເພາະວ່າເຮົາຈະຖືກສະລິບເພຈເນາະທຸກຄົນເນາະ ເວລາມັນຊົນ SL ຫຼືວ່າກາຍ SL ແລ້ວ ແລະລະບົບມັນບໍ່ປິດໃຫ້ເນາະ. ອັນນີ້ກໍຕ້ອງລະມັດລະວັງໜ້ອຍໜຶ່ງ. ຖືວ່າຊົງນີ້ຫັ້ນ ມື້ນີ້ເນາະ ໂວລຸ່ມກໍຖືວ່າຝັ່ງເຊລກໍຍັງໜາແໜ້ນຢູ່ເນາະ ໂດຍສະເພາະ H1 ແທ່ງນີ້ເນາະ ທີ່ປິດປະມານ 60% ຫັ້ນເນາະ ໂວລຸ່ມປະມານ 20,000 ເນາະທຸກຄົນເນາະ 24,000 ເນາະ. ມັນກໍເຮັດໃຫ້ ໂອເຄ ສົ່ງຜົນຕໍ່ລາຄາທອງທີ່ວິ່ງໜັກອີກ ແລ້ວມາເຈີແທ່ງນີ້ອີກ ກໍປະມານ 20,000 ອີກ ຖືວ່າໜັກເອົາເລື່ອງເນາະ. ກໍຝັ່ງບາຍນີ້ກໍຖືວ່າປະມານ 20,000 ເນາະ ສະເພາະ H1 ທອງຄຳມື້ວັນສຸກມື້ນີ້ເນາະ ປະມານ 20,000 ອັບເນາະທຸກຄົນເນາະ ປະມານ 20,000 ອັບ. ດັ່ງນັ້ນ ລາຄາກໍເລີຍຄ່ອນຂ້າງຈະທຸບເນາະ ຄ່ອນຂ້າງຈະທຸບໜັກເລີຍ. ມາ ມັນຊິໄປຮອດໃສເນາະ ລຸ້ນນຳກັນເລີຍ. TP EA ເຮົາເນາະ EA ເທຣດເດີອິດສະຫຼະອາຈານ. ສຳລັບໂຕ EA ທີ່ອາຈານຣັນພອດໂຕອິນເຕີສະເຕລານະທຸກຄົນເນາະ ເນາະ ກໍຖືວ່າແພ້ໄປເນາະ ເນາະ ແພ້ໄປເລີຍເຊັດມື້ເຊົ້ານີ້ເນາະ ກໍຕ້ອງໄດ້ຍອມຮັບສະພາບມັນເນາະ ເນາະ. ແຕ່ວ່າພອດໂບຣກອື່ນຫັ້ນປົກກະຕິດີເນາະ ເນາະ ບໍ່ເປັນຫຍັງ. ກໍຖືວ່າເສຍສະເພາະໂຕອິນເຕີສະເຕລາຫັ້ນເນາະ ຊ່ວງທີ່ສະວິງຫັ້ນ ມັນບໍ່ໄດ້ SL ເຮົາເນາະທຸກຄົນເນາະ ບໍ່ໄດ້ TP ເຮົາເນາະ. ໂຕນີ້ຊ່ວງທີ່ລາຄາທຸບລົງມານີ້ ອາຈານບໍ່ໄດ້ເບິ່ງຮອດກາຟຊ້ຳເນາະ ຊັອດທີ່ທຸບລົງມາແບບນີ້ເນາະ ແລ້ວສະວິງເຮັດໄສ້ຂຶ້ນມາຫັ້ນເກືອບວ່າ 5,000 ຈຸດເນາະ. ທຳມະດາຄັນເຮົາໄດ້ລວບ TP ຊັອດນີ້ ເຮົາກໍສາມາດຄືນທຶນເຮົາແລ້ວເນາະ. ກໍແຕ່ມາເບິ່ງອໍເດີຊັອດນີ້ກ່ອນ ຊິໄດ້ບໍ່? ຖືວ່າປີນີ້ 2025 ກໍຖືວ່າຕະຫຼາດຄ່ອນຂ້າງຈະວິ່ງໜັກເລີຍເນາະ ໂດຍສະເພາະອາທິດນີ້ແຫຼະ ອາທິດນີ້ກໍຖືວ່າເອົາເລື່ອງ ສຳລັບລາຄາທອງຄຳຫັ້ນ ຜັນຜວນຢ່າງໜັກໜ່ວງເນາະທຸກຄົນເນາະ. ກະອາຈານຈະເປີດປະຫວັດໂຕ EA ທີ່ອາຈານເຊັດ ທີ່ອາຈານຣັນໃນປັດຈຸບັນເນາະ ໃຫ້ທຸກຄົນເບິ່ງກ່ອນເນາະ ບາດໜຶ່ງ ລໍເບິ່ງມັນຊົນ TP ກ່ອນຊະເນາະ. ຕົວນີ້ມັນເປັນໂອໂຕ້ເທຣດເນາະທຸກຄົນເນາະ ເນາະ ຄືອາຈານເວົ້າເນາະ ມັນເປັນລະບົບໂອໂຕ້ເທຣດເນາະ. ເຊັດທີ່ມັນເທຣດນີ້ ມັນຂຶ້ນຢູ່ກັບເຮົາຈະເຊັດໄວ້ແບບໃດເນາະ ໃນການໃຊ້ງານລະບົບເນາະ ໃນການໃຊ້ງານ EA ຫັ້ນເນາະ ເນາະ. EA ຕົວນີ້ຫັ້ນ ອາຈານເອົາໃຫ້ນັກຮຽນໄປໃຊ້ຟຣີ ບໍ່ມີຄ່າໃຊ້ຈ່າຍເນາະ ອາຈານຈະລັອກ ID account ໃຫ້ເນາະ ແລະ ໃຫ້ທຸກຄົນສາມາດໄປເຊັດການເທຣດຕາມຄວາມເໝາະສົມຂອງທຸກຄົນເນາະ ແລ້ວກໍບົດຮຽນອາຈານກໍໄດ້ສອນໄປແລ້ວເນາະ ສຳລັບລະບົບເທຣດເນາະ. ຜູ້ໃດເອົາໄປໃຊ້ ຄືອາຈານບອກເນາະ ໃຊ້ຢ່າງມີສະຕິເນາະ ບໍ່ແມ່ນວ່າ ໂອ້ ເອົາລະບົບໄປແລ້ວ ຂ້ອຍມີທຶນຫຼາຍ ຂ້ອຍກໍມາໃສ່ບາດດຽວໃຫ້ມັນຫຼາຍເນາະ ບັດພໍແຕກມາມັນກໍຈົບເນາະ. ຄືມື້ເຊົ້ານີ້ຄືກັນເນາະ ກໍມີນັກຮຽນທີ່ເອົາທຶນເຂົ້າມາເທຣດໃນລະບົບເນາະ ແລ້ວກໍພອດແຕກໄປເນາະ ຕົວນີ້ກໍລະວັງໄວ້ເນາະ ອັນຕະລາຍທີ່ສຸດເນາະທຸກຄົນເນາະ. ດັ່ງນັ້ນ ເວລາເທຣດເຮົາຕ້ອງໄປຕາມສະເຕັບເຮົາເນາະ ຄືອາຈານບອກຕະຫຼອດວ່າ ເຮົາຕ້ອງໄປ ໜຶ່ງ ສອງ ສາມ ສີ່ ຫ້າ ຕາມສະເຕັບເນາະ ບໍ່ແມ່ນວ່າຂ້ອຍມີເງິນແລ້ວຂ້ອຍຊິເອົາເງິນມາທຸ່ມໃສ່ບາດດຽວເນາະ ບັດມັນຂາດທຶນມາເນາະ ບັດມັນລ້າງມານະ ເປັນແບບໃດເນາະ ສຸດທ້າຍມາກໍຄືເຮົາຊ້ຳເນາະ ເປັນຜູ້ເສຍເງິນໃຫ້ຕະຫຼາດ ເຫັນບໍ່ ທັງທີ່ມັນບໍ່ໄດ້ຈຳເປັນເລີຍນະ. ເວລາເຮົາເຂົ້າມາເທຣດໃໝ່ເນາະ ເຮົາຍັງມີເວລາສຶກສາຫາຄວາມຮູ້ໃນຕະຫຼາດມັນຫຼາຍເນາະ ມີເວລາສຶກສາຫາລະບົບໃຫ້ມັນຫຼາຍເນາະ. ອາຈານຍົກຕົວຢ່າງໃຫ້ເຫັນພາບແບບນັ້ນເນາະ ເນາະ. ອັນນີ້ໂຕສຳລັບ EA ເທຣດເດີອິດສະຫຼະທີ່ມັນເທຣດມື້ນີ້ເນາະ ກໍຖືວ່າຄ່ອນຂ້າງຈະເທຣດຫຼາຍເລີຍເນາະ ແລ້ວມັນກໍເຮັດໂປຣຟິດຢູ່ປະມານ 34 ເຊັນເນາະ 3,400 ເຊັນນະທຸກຄົນເນາະ. ອັນນີ້ຄືພອດເຊັນເນາະ ບໍ່ແມ່ນພອດສະແຕນດາດ ຍົກຕົວຢ່າງເນາະ ຄືລະບົບອາຈານ ອາຈານແນະນຳໃຫ້ໄປລັ່ນໃນພອດເຊັນ ແລ້ວກໍເຊັດການລັ່ນໃຫ້ເໝາະສົມເນາະ ຕາມບົດຮຽນທີ່ເຮົາສອນໄປຫັ້ນ. ໂອເຄ TP ວ່າເນຍ ກໍຖືວ່າ TP ໄປເນາະ ກໍປິດໄປອີກແລ້ວເນາະ. ຖືວ່າເຮົາ ລະບົບອາຈານຍັງເທຣດຝັ່ງບາຍຢູ່ໃນປັດຈຸບັນນີ້ ສຳລັບລາຄາທອງຄຳເນາະ ເນາະ ກໍຖືວ່າຍັງເທຣດຝັ່ງບາຍຢູ່. ດຽວອາຈານຈະເບິ່ງຄືນໃຫ້ເນາະ ສຳລັບການເຊັດລະບົບຫັ້ນເນາະ. ຄັນມັນເຊັດບໍ່ໄດ້ ດຽວອາຈານຈະເອົາໂຕທີ່ມັນໃຊ້ກັບໂບຣກອື່ນໄປ ໂບຣກທີ່ອາຈານເຄີຍລັອກໄວ້ ລອງໄປເຊັດຄ່າເບິ່ງເນາະ. ຫຼາຍຄົນກໍເຊັດບໍ່ໄດ້ເນາະ ເນາະ ເຊັດການລັ່ນເນາະ ເນາະ. ສຳລັບເຊັດລັ່ນນີ້ ອາຈານກໍມີຫຼາຍອັນຢູ່ເນາະ ທີ່ຈະສອນໃຫ້ທຸກຄົນເນາະ ເວລາລັ່ນຫັ້ນເນາະ. ມັນຈະມີເຊັດແບບໃດແດ່? ໜຶ່ງເນາະ ເຊັດແບບເຮົາເທຣດແບບ 24 ຊົ່ວໂມງໄປເລີຍເນາະ SL 1,000 ຈຸດ TP 1,000 ຈຸດໄປເນາະ RR 1 ຕໍ່ 1 ເນາະ. ເຊັດນີ້ເນາະ ສາມາດເທຣດ 1,000 ຈຸດໄປໄດ້ເນາະ. ເຊັດທີສອງກໍສາມາດເພີ່ມເນາະ ເພີ່ມ SL TP ເປັນ 2,000 ຈຸດກໍໄດ້ເນາະ ສຳລັບຄົນມັກຖືຍາວເນາະ ເພື່ອບໍ່ໃຫ້ລະບົບມັນຊົນ SL ດຸເນາະ. ຫຼືວ່າເຊັດຕໍ່ມາຈະເປັນເຊັດແບບເດເທຣດ ກໍເຊັດໄດ້ຄືກັນເນາະ ເທຣດມື້ລະສາມອໍເດີເນາະ SL 1,000 ຈຸດ TP 1,000 ຈຸດເນາະ. ນີ້ກໍເປັນເຊັດຄືກັນເນາະ ໃນການລັ່ນເນາະ ໃນການປັບເອົາໃຫ້ເໝາະສົມກັບພອດເຮົາຫັ້ນແຫຼະເນາະ ເນາະ. ໃນຕະຫຼາດມັນສ່ຽງ ຄືອາຈານເວົ້າຫັ້ນແຫຼະເນາະ ມັນສ່ຽງ. ໃຊ້ລະບົບໄປບໍ່ແມ່ນວ່າຈະຫ້າວໄດ້ຫ້າວເທຣດເນາະ ເນາະ ຫຼືວ່າເຮົາເທຣດມືກໍຄືກັນເນາະ ກໍຕ້ອງລໍເບິ່ງເງື່ອນໄຂ ມັນອັນໃດມັນເຂົ້າເງື່ອນໄຂເນາະ ເຂົ້າບົດຮຽນທີ່ເຮົາສອນກັນ ຫຼືວ່າເຂົ້າລະບົບທີ່ອາຈານສອນໃຫ້ຫັ້ນເນາະ ເຮົາຈຶ່ງເຂົ້າເທຣດມັນເນາະ ເນາະ. ຄັນມັນບໍ່ເຂົ້າເງື່ອນໄຂ ເຮົາກໍບໍ່ຈຳເປັນຕ້ອງມາເທຣດມັນເນາະ. ອັນນີ້ອາຈານກໍຢ້ຳມາຕະຫຼອດແລ້ວເນາະ. ເພາະວ່າຄັນໃຊ້ລະບົບອາຈານໄປເນາະ EA ອາຈານ ອາຈານລັ່ນພອດອາຈານມັນບໍ່ທັນແພ້ເນາະ ມັນຍັງເທຣດນຳຕະຫຼາດໄດ້ຢູ່ເນາະ ແຕ່ວ່ານັກຮຽນເອົາໄປໃຊ້ມັນບັດແພ້ເນາະ ຫຼືວ່າລ້າງພອດເນາະ ເນາະ. ໂຕນີ້ກໍຕ້ອງມາເບິ່ງວ່າ ໂອເຄ ທຶນທີ່ເຮົາລັ່ນເນາະ ຫຼືວ່າເຊັດທີ່ເຮົາໃຊ້ໃຫ້ມັນເໝາະສົມແລ້ວບໍ່ເນາະ ກັບສະພາບຕະຫຼາດແບບນີ້ເນາະ. ດຽວເຮົາມາເບິ່ງ ອາຈານເປີດປະຫວັດເທຣດອາທິດນີ້ໃຫ້ເບິ່ງເນາະ. ວັນຈັນ ອາຈານຍົກຕົວຢ່າງເນາະ ວັນຈັນເນາະ. ອັນນີ້ຄືຜົນງານວັນຈັນທີ່ລະບົບມັນເທຣດເນາະ ສຳລັບ EA ເທຣດເດີອິດສະຫຼະຫັ້ນ ເທຣດຝັ່ງບາຍເບິດມື້ເນາະ ສະເພາະວັນຈັນທີ 13 2025. ວັນນີ້ວັນທີ 14 ເດ້ຊະ ວັນທີ 14 ກໍເທຣດຝັ່ງບາຍຄືເກົ່າເນາະ ເທຣດຝັ່ງບາຍຄືເກົ່າ ວັນທີ 14 ເນາະ. ກໍຖືວ່າທີ 14 ນີ້ກໍຍັງເທຣດຝັ່ງບາຍປົກກະຕິເນາະ. ສິ່ງທີ່ເຫັນໄດ້ຊັດເຈນກໍຄືວັນຈັນເນາະ EA ເທຣດເດີອິດສະຫຼະມັນຫຼິ້ນຝັ່ງບາຍ SL 1,000 ຈຸດ TP 1,000 ຈຸດເນາະ ສຳລັບພອດໂຕນີ້ເນາະ. ແລ້ວກໍມີຄ່າສະວັອບແດ່. ບັດນີ້ວັນອັງຄານກໍເທຣດຝັ່ງບາຍອີກ ວັນອັງຄານເນາະ ກໍ SL 1,000 ຈຸດເນາະ TP 1,000 ຈຸດເນາະ ກໍ ເທຣດຕາມລະບົບຕາມ EA ເນາະ. ຍົກຕົວຢ່າງ ບັດນີ້ມື້ວັນພຸດວ່າຊັ້ນ ວັນພຸດທີ 15 ກໍຖືວ່າຍັງເທຣດຝັ່ງບາຍຢູ່ເນາະ ສຳລັບມື້ວັນພຸດວັນທີ 15 ນີ້ເນາະທຸກຄົນເນາະ ເນີ້ຍ ກໍຖືວ່າຍັງເທຣດຝັ່ງບາຍຢູ່ເນາະ ສຳລັບວັນພຸດ ອາຈານຍົກຕົວຢ່າງເນາະ. ບັດນີ້ວັນພະຫັດເດຊະ ໂອເຄ ວັນພະຫັດກໍຖືວ່າຍັງເທຣດຝັ່ງບາຍຢູ່ເນາະ ນັ້ນຄືໂປຣຟິດວັນພະຫັດເຮົາເນາະ. ແລ້ວກໍມາເບິ່ງມື້ປັດຈຸບັນນີ້ເນາະ ວັນສຸກເລີຍ ຊ້ຳສຸກມື້ນີ້ເນາະ ກໍຖືວ່າຍັງເທຣດຝັ່ງບາຍສຳລັບໂຕ EA ເທຣດເດີອິດສະຫຼະເນາະ. ດັ່ງນັ້ນເນາະ ເວລາໃຊ້ລະບົບ ບໍ່ແມ່ນວ່າເຫັນລະບົບມັນເທຣດ ມັນມີກຳໄລແລ້ວ ເຮົາເອົາທຶນເຂົ້າມາເທຣດເນາະ. ທຶນທີ່ເຮົາໃຊ້ຕ້ອງເປັນທຶນທີ່ມັນເຢັນພໍເນາະ ມັນບໍ່ເດືອດຮ້ອນຊີວິດເຮົາເນາະ ຈຶ່ງມາໃຊ້ມັນ. ອາຈານເຄີຍຢ້ຳຕະຫຼອດແລ້ວເນາະ ເວລາເຮົາເທຣດມືຄືກັນ ໃຊ້ລະບົບຄືກັນເນາະ ທຸກຄົນເນາະ ໃຊ້ຢ່າງມີສະຕິເນາະ. ອັນນີ້ອາຈານບໍ່ໄດ້ມາວ່າ ໂອ້ EA ຂ້ອຍຕ້ອງເກັ່ງຈັ່ງຊີ້ຈັ່ງຊັ້ນເນາະ ແລ້ວເຈົ້າຕ້ອງມາຝາກເງິນເຂົ້າຊີ້ເນາະ. ອາຈານບໍ່ເຄີຍບອກເນາະ ຜູ້ໃດທີ່ໃຊ້ງານລະບົບອາຈານ ອາຈານບໍ່ເຄີຍແນະນຳໃຫ້ແບບນັ້ນເນາະ. ແຕ່ວ່າເວລາເອົາລະບົບໄປໃຊ້ເນາະ ໃຊ້ຢ່າງມີສະຕິ. ຄັນລະບົບມັນເໝາະກັບເຮົາ ເຮົາຈຶ່ງໃຊ້ງານມັນເນາະ ມັນບໍ່ເໝາະກໍຄືບໍ່ຕ້ອງໃຊ້ເນາະ ອາຈານເຄີຍບອກໄປແລ້ວ. ອັນນີ້ຄືລະບົບອາຈານ ຜູ້ອື່ນບໍ່ໃຊ້ ອາຈານກໍໃຊ້ປົກກະຕິອາຈານອີກແລ້ວເນາະ. ອັນເປັນ EA ທີ່ອາຈານພັດທະນາມາ 3 ປີແລ້ວເນາະ. ອາຈານແບ່ງປັນໃຫ້ໃຊ້ຟຣີກະເພື່ອໃຫ້ທຸກຄົນທີ່ມາຮຽນຮູ້ນຳອາຈານເນາະ ສາມາດມີລະບົບໄປຮຽນເທຣດເນາະ ເອົາໄປໃຊ້ ໄປລັນພອດຕົວເອງເບິ່ງເນາະ ແລ້ວກໍຕິດຕາມຜົນງານການເທຣດເບິ່ງເນາະ ແບບນັ້ນເລີຍນະທຸກຄົນເນາະ. ອັນນີ້ຍົກຕົວຢ່າງເນາະ ສຳລັບຕົວ EA ເທຣດເດີອິດສະຫຼະຫັ້ນເນາະ. ໂອເຄ ມາເບິ່ງລາຄາທອງເຮົາຕໍ່ເນາະ ລາຄາທອງເຮົາຕໍ່ ຖືວ່າຍັງຄ່ອນຂ້າງຈະສະວິງແບບນີ້ແຫຼະເນາະທຸກຄົນເນາະ. ກະສະວິງມານີ້ເຮົາຍັງເທຣດຝັ່ງບາຍຢູ່ເນາະ ລະບົບຍັງເທຣດຝັ່ງບາຍຢູ່ເນາະ ເພາະວ່າເຊັດທີ່ EA ເທຣດເດີອິດສະຫຼະມັນເຮັດວຽກເນາະ ມັນຈະເຮັດວຽກໃນທາມເຟຣມເດເປັນຫຼັກເນາະ ທາມເຟຣມເດເປັນຫຼັກ. ດັ່ງນັ້ນ ຄັນເຮົາຄິດວ່າເຮົາ SL 1000 ຈຸດ ຫຼືວ່າ TP 1000 ຈຸດນະ ມັນສັ້ນໄປເນາະ ຫຼືວ່າມັນແຄບໄປ ເຮົາສາມາດປັບ SL TP ເປັນ 2000 ໄດ້ໃນການລັນເນາະ ລັນເປັນເຊັດຍາວ ລັນເລີຍກໍໄດ້. ມາເບິ່ງຜົນງານໂດຍລວມຂອງອາທິດນີ້ເນາະ ອາຈານຍົກຕົວຢ່າງເນາະ ສຳລັບ EA ເທຣດເດີອິດສະຫຼະ ອັນນີ້ຄືຜົນງານອາທິດນີ້ທີ່ມັນເທຣດ. ຖາມວ່າມັນບວກຫຼາຍບໍ່? ມັນກໍບໍ່ຫຼາຍເນາະ ມັນກໍບໍ່ຫຼາຍ ມັນກໍຂຶ້ນຢູ່ກັບເຮົາເຊັດຄວາມສ່ຽງມັນ ອາຈານຍົກຕົວຢ່າງ ອັນນີ້ກໍປະມານ 27,900 ເຊັນເນາະ ກໍປະມານຢູ່ 200 ເນາະ 270 ດອນເນາະ ຄັນເປັນໂດລາເນາະ ອັນນີ້ເປັນເປີເຊັນເນາະ ມັນກໍບໍ່ຫຼາຍເນາະ ກໍທຳມະດາເນາະ. ແຕ່ວ່າຄັນມາທຽບກັບລະບົບທີ່ມັນເທຣດເນາະ ມັນເຮັດໄດ້ສ່ຳນີ້ ມັນກໍໂອເຄແລ້ວເນາະ ມັນກໍບໍ່ໄດ້ສ່ຽງພໍປານໃດເນາະ. ກໍຖືວ່າເຮົາປ່ອຍລະບົບເຮົາເຮັດວຽກແທນຊື່ໆເນາະ ແຕ່ເຮົາກໍຕ້ອງສຶກສາກ່ຽວກັບລະບົບໃຫ້ເຂົ້າໃຈເນາະ ຈຶ່ງສາມາດເອົາລະບົບຕົວນີ້ໄປລັນໄດ້ເນາະ. ໃນສ່ວນການລັນ EA ຄືກັນເນາະ ອາຈານກໍໄດ້ສອນນັກຮຽນໄປຫຼາຍແລ້ວເນາະ ສຳລັບການເຊົ່າ VPS Server ເນາະ ຫຼືວ່າການຕິດຕັ້ງ EA ເທຣດເດີອິດສະຫຼະ ເພື່ອເອົາ EA ອາຈານໄປລັນເອງຫັ້ນ ອັນນີ້ອາຈານສອນໃຫ້ໝົດແລ້ວເນາະ. ແຕ່ບາງຄົນບໍ່ຢາກຮຽນ ແຕ່ບາງຄົນມາຮຽນແລ້ວບໍ່ຕັ້ງໃຈເນາະ ມັນກໍບໍ່ເຂົ້າໃຈລະບົບແລ້ວເນາະ ເວລາເອົາໄປໃຊ້ ມັນເສຍມາ ຫຼືວ່າມັນເກີດຂໍ້ຜິດພາດມາເນາະ ສຸດທ້າຍມັນກໍເປັນແນວໃດເນາະ ຕົວເອງຊ້ຳເສຍ ຂາດທຶນເນາະ. ໃຫ້ເຂົ້າໃຈແບບນັ້ນເນາະ ສຳລັບການໃຊ້ງານລະບົບ ຫຼືວ່າການເຂົ້າມາເທຣດນັ້ນເນາະ ຢາກໃຫ້ທຸກຄົນເຂົ້າໃຈຈັ່ງຊັ້ນແຫຼະເນາະ. ໂອເຄ ລຸ້ນຕໍ່ເນາະ ລຸ້ນຕໍ່ເນາະ TP ເຮົາໄດ້ຫຼືບໍ່ໄດ້ເນາະ. ສຳລັບ EA ເທຣດເດີອິດສະຫຼະນີ້ເນາະ ບົດຮຽນອາຈານໄດ້ສອນໄປແລ້ວເນາະ ຜູ້ໃດທີ່ເຂົ້າເບິ່ງບໍ່ທັນເນາະ ໃຫ້ໄປເບິ່ງໃນຊ່ອງ YouTube ອາຈານຫັ້ນເນາະ ສຳລັບການຕິດຕັ້ງ VPS Server ເນາະ ກ່ອນຈະເອົາ EA ໄປລັນເນາະ ຫຼືວ່າລະບົບເຮົາໄປເທຣດຫັ້ນເນາະ ໃຫ້ທຸກຄົນເຂົ້າໄປເບິ່ງຕົວນັ້ນໃຫ້ມັນຈົບເນາະ. ໂອເຄເນາະ ຂອງບຸນທະວີນີ້ຍັງແຕ່ປັບລັອດຊື່ໆເນາະ ດຽວອາຈານຈະເບິ່ງໃຫ້ເດີເນາະ ອາຈານຈະເບິ່ງໃຫ້ເນາະ ສຳລັບການປັບລັອດ EA ຫັ້ນ. ຍັງຂາດແຕ່ປັບລັອດເນາະ. ກໍຖືວ່າຜູ້ລັ່ນບໍ່ແພ້ກໍມີເນາະ ຜູ້ແພ້ກໍມີເນາະທຸກຄົນ. ອັນນີ້ປະປົນກັນໄປ ເຫັນບໍ່? ລະບົບດຽວກັນເນາະ ແຕ່ວ່າການລັ່ນມັນບໍ່ຄືກັນເນາະ ມັນກໍເປັນແບບນີ້ແຫຼະ ຜູ້ຂາດທຶນ ຜູ້ຕິດລົບເນາະ. ດັ່ງນັ້ນເວລາເຮົາໃຊ້ລະບົບຫຍັງກໍແລ້ວແຕ່ເນາະ ຄືອາຈານບອກຕະຫຼອດເນາະ ມີສະຕິໃນການໃຊ້ເນາະ ແລະ ສິ່ງສຳຄັນກໍຄືບໍ່ຕ້ອງເອົາເງິນຮ້ອນມາເທຣດເນາະ. ເວລາມັນຂາດທຶນມາ ມັນລົບມາ ມັນຍາກເນາະ. ມື້ນີ້ມີນັກຮຽນອາຈານສອງຄົນເນາະ ສາມຄົນເນາະ ຜູ້ໜຶ່ງກໍ ອັນນັ້ນລາວເທຣດເອງລາວເນາະ ອັນນັ້ນກໍແຕກຄືກັນເນາະ ກໍສົ່ງມາຫາອາຈານຢູ່ເນາະ ອັນນັ້ນກໍແຕກຄືກັນເນາະ ແຕກທອງມື້ເຊົ້ານີ້ແຫຼະ ຖືວ່າໜັກເລີຍເນາະທຸກຄົນເນາະ. ດັ່ງນັ້ນເວລາເທຣດໃນຕະຫຼາດ ຢາກໃຫ້ທຸກຄົນເທຣດຢ່າງມີສະຕິເນາະ. ຄັນເຮົາບໍ່ມີທຶນສະກົວໄວ້ເນາະ ເຮົາບໍ່ມີທຶນທີ່ມາເຄິ່ງຊີວິດເຮົາພໍເນາະ ບໍ່ຈຳເປັນຕ້ອງເອົາທຶນທີ່ມັນສູງມາເທຣດເນາະ. ເຮົາເລີ່ມຕົ້ນໃໝ່ເນາະ ເຮົາເທຣດທຶນ 10 ຫຼຽນ 20 ຫຼຽນ ເຮົາສຶກສາປະສົບການເຮົາເນາະ ເອົາຄວາມຮູ້ເນາະ ເອົາຄວາມເຂົ້າໃຈກ່ຽວກັບຕະຫຼາດກ່ອນ ລອງຜິດລອງຖືກມັນກ່ອນເນາະ ເຂົ້າໃຈຈິງໆແລ້ວຈຶ່ງມາເທຣດມັນ ມັນເຖິງຈະເຮັດໃຫ້ເຮົາເລີ່ມຕົ້ນເທຣດຢ່າງຖືກວິທີເນາະ ແລ້ວກໍບໍ່ຈຳເປັນຕ້ອງມາເສຍເງິນໃນຕະຫຼາດຊ່ວງທີ່ເຮົາເລີ່ມຕົ້ນໃໝ່ເນາະ. ອັນນີ້ອາຈານຢ້ຳໄວ້ຕະຫຼອດ ອາຈານຝາກໄວ້ແບບນັ້ນເນາະ. ບໍ່ແມ່ນວ່າເຮົາເຫັນເຂົາເທຣດກຳໄລຫຼາຍ ແລ້ວເຮົາຢາກມີກຳໄລຄືເຂົາເນາະ ມັນບໍ່ແມ່ນເນາະ. ເຮົາບໍ່ຕ້ອງຄິດແບບນັ້ນເນາະ. ເຮົາເທຣດເທົ່າທີ່ເຮົາຮັບຄວາມສ່ຽງເຮົາໄດ້ເນາະ ເທຣດແບບບໍ່ເກີນໂຕເຮົາເນາະ ເທຣດແບບພໍດີຫັ້ນນະໄປເນາະ. ເທຣດແລ້ວໂອເຄ ຄັນມັນຂາດທຶນ ມັນຕິດລົບ ເຮົາບໍ່ເດືອດຮ້ອນຊີວິດເນາະ ກໍຖືວ່າເຮົາຢູ່ນຳຕະຫຼາດໄດ້ແລ້ວເນາະ. ອັນນີ້ອາຈານຢາກແຊໃຫ້ທຸກຄົນຟັງແບບນັ້ນເນາະ ສຳລັບນັກຮຽນອາຈານເນາະ. ເພາະວ່າເຂົ້າມາຮຽນນຳໂຄດຊາຍແລ້ວ ອາຈານຄິດວ່າຄັນມີຄວາມຕັ້ງໃຈ ທຸກຄົນກໍສາມາດເທຣດຢູ່ນຳຕະຫຼາດໄດ້ເນາະ ບົນຫຼັກການຄວາມຖືກຕ້ອງເນາະ ເວລາອາຈານສອນໃຫ້ຫັ້ນເນາະ. ໂອເຄ ລຸ້ນຕໍ່ເນາະ TP ນີ້ເຮົາໄດ້ຫຼືບໍ່ເນາະ. ນີ້ ມາເບິ່ງມື້ນີ້ເຮົາເນາະ ນີ້ກໍບວກມາໄດ້ແລ້ວເນາະທຸກຄົນເນາະ ບວກມາໄດ້ແລ້ວເນາະ. ລອງລຸ້ນ TP ໃໝ່ນີ້ ໄດ້ຫຼືບໍ່ໄດ້? ສຳລັບ EA ເທຣດເດີອິດສະຫຼະນີ້ ອາຈານສາມາດລັອກໂບຣກເກີໄດ້ເນາະ ລັອກແອັກເຄົາໄດ້ເນາະ. ສ່ວນຫຼາຍນັກຮຽນອາຈານ ອາຈານຈະລັອກແອັກເຄົາໃຫ້ເນາະ. ຜູ້ໃດທີ່ເອົາໄປໃຊ້ ອາຈານຈະລັອກແອັກເຄົາໃຫ້ເນາະ. ແຕ່ວ່າກໍຊິໄປເບິ່ງກ່ອນເນາະ ຜູ້ໃດທີ່ເອົາໄປໃຊ້ແລ້ວປັບລັອດບໍ່ໄດ້ນະທຸກຄົນເນາະ ຍັງຄາຕິດຕົວປັບລັອດຫັ້ນນະ. ດຽວອາຈານຈະເບິ່ງໃຫ້ເດີ ອາຈານຈະເບິ່ງຄືນໃຫ້ເນາະ. ການໃຊ້ EA ເນາະ ຂໍ້ດີຢ່າງໜຶ່ງກໍຄື ເຮົາບໍ່ໄດ້ມີອາລົມຮ່ວມກັບກາບເນາະ. ເວລາເຮົາເທຣດມືນີ້ເນາະ ຫຼາຍຄົນເທຣດມືກໍຄືເວລາຕິດລົບລ້າງພອດມາ ມັນຈະມີອາລົມຮ່ວມກັບກາບຫຼາຍເນາະ. ແຕ່ຄື EA ລະບົບເທຣດເນາະ ຄັນລະບົບເຮົາເຊັດ ໂອເຄ ເຮົາເຊັດຄວາມສ່ຽງປະມານນີ້ ເຮົາຍອມຮັບໄດ້ເນາະ. ແລ້ວກໍມາເບິ່ງຫຼັກການເຮັດວຽກຂອງລະບົບເຮົາເນາະ ເຂົ້າໃຈຫຼັກການເຮັດວຽກຂອງລະບົບ ໂອເຄ ຫຼັກການລະບົບມັນເຮັດວຽກແບບນີ້ເດີເນາະ. ເຮົາກໍສາມາດໝູນໃຊ້ເຄື່ອງມືເທຣດໄດ້ແລ້ວເນາະ ໃນຕະຫຼາດ ແລ້ວກໍໝູນໃຊ້ຢ່າງຊານສະຫຼາດເນາະ ຢ່າງຖືກວິທີເນາະ ໃຫ້ເຂົ້າໃຈແບບນັ້ນ. ຄືຊັອດນີ້ ຄັນມັນບໍ່ TP ກໍບໍ່ເປັນຫຍັງເນາະ ເຮົາກໍລໍລຸ້ນຕໍ່ເນາະທຸກຄົນເນາະ. ໄດ້ຫຼືບໍ່ໄດ້ເນາະ TP ເຮົາເນາະ ຖືວ່າຄ່ອນຂ້າງຈະໄກເລີຍແຫຼະ TP 1000 ຈຸດ. ແຕ່ວ່າທອງ ຄືທຸກມື້ນີ້ທີ່ທຸກຄົນຮູ້ແຫຼະເນາະ ມັນວິ່ງມື້ລະ 10,000 ຈຸດເນາະ 5-6,000 ມັນເປັນມື້ປົກກະຕິແລ້ວເນາະ. ດັ່ງນັ້ນ SL 1000 ຈຸດເຮົາເນາະ ມັນກໍມີໂອກາດທີ່ ໂອເຄ ພາຍໃນມື້ນັ້ນມັນຈະຊົນປະມານສາມສີ່ໄມ້ ປະມານແປດເກົ້າໄມ້ເນາະ ໃນການຊົນ SL ເນາະ ຄັນລາຄາມັນວິ່ງໜັກໆ ຈັ່ງຊີ້. ສຳລັບ EA ອາຈານນີ້ແມ່ນເອົາໄປໃຊ້ເອງເລີຍເນາະ ເອົາໄປລັນໄດ້ນະທຸກຄົນເນາະ ເນາະ. ສຳລັບໂບຣກເກີທີ່ໃຊ້ຫັ້ນ ມັນຈະມີຢູ່ປະມານສອງສາມໂບຣກເນາະ ເນາະ ອາຈານຈະລັອກແອັກເຄົາໃຫ້ເນາະ. ຜູ້ໃດທີ່ຈະເອົາໄປໃຊ້ກໍສາມາດສະໝັກໂບຣກເກີພາຍໃຕ້ພາດເນີຂອງອາຈານຫັ້ນເນາະ ກໍສາມາດເອົາລະບົບໄປລັນໄດ້ເລີຍເນາະ ເນາະ. ສຳລັບເງື່ອນໄຂອື່ນໆຫັ້ນ ສາມາດທັກແຊັດຫາອາຈານໄດ້ເດີເນາະ. ສຳລັບ EA ໂຕນີ້ຫັ້ນ ອາຈານພັດທະນາມາ 3 ປີແລ້ວເນາະ ອາຈານຍັງບໍ່ໄດ້ເອົາມາແຈກຟຣີໃຫ້ໃຜໃຊ້ເນາະ ກໍຖືຊຸດນີ້ຫັ້ນເນາະ ອາຈານເອົາມາແບ່ງປັນໃຊ້ເນາະ ໃຫ້ທຸກຄົນໄດ້ລອງເບິ່ງເນາະ. ສຳລັບຄົນທີ່ຢາກໃຊ້ງານເນາະ ແຕ່ກໍຕ້ອງຍອມຮັບຄວາມສ່ຽງໄດ້ເດີເນາະ ຈຶ່ງມາໃຊ້ມັນເນາະ ເພາະວ່າລະບົບໂຕນີ້ອາຈານຈະລັອກແອັກເຄົາໄວ້ໃຫ້ເນາະ ກໍຄືຄັນເຮົາໃຊ້ແອັກເຄົາດຽວ ກໍຄືໃຊ້ແອັກເຄົານັ້ນໄປຕະຫຼອດເລີຍເນາະ ເພື່ອປ້ອງກັນບໍ່ໃຫ້ຜູ້ໃດເອົາລະບົບອາຈານໄປແຈກສຸ່ມສີ່ສຸ່ມຫ້າເນາະ. ບາງຄົນຖາມອາຈານ ເປັນຫຍັງຄືບໍ່ແຈກໄຟລ໌ EA ໃຫ້ເອົາໄປຣັນໄດ້ໝົດທຸກຄົນເລີຍເນາະ. ອັນນີ້ອາຈານບໍ່ມັກແຈກຢູ່ແລ້ວເນາະ ລະບົບເນາະ ອາຈານຈະໃຫ້ສະເພາະຄົນທີ່ຢາກໃຊ້ງານຈິງໆເນາະ ຄົນທີ່ຢາກເອົາລະບົບໄປຣັນຈິງໆເນາະ ອາຈານຈຶ່ງເອົາໃຫ້ເນາະ. ສ່ວນແຈກຟຣີຄືເຂົາຫັ້ນໄປດາວໂຫຼດເອົາໄຟລ໌ລົງອິນເຕີເນັດໃຫ້ໄປດາວໂຫຼດ ແບບນັ້ນອາຈານບໍ່ເຮັດເນາະ. ອັນນີ້ມັນຄືລະບົບຂອງເຮົາເນາະ ມັນເປັນລາຍເຊັນຂອງເຮົາເນາະ ຜູ້ອື່ນຈະໃຊ້ຫຼືບໍ່ໃຊ້ເນາະ ເຮົາກໍບໍ່ໄດ້ເດືອດຮ້ອນຫຍັງ ໃຫ້ເຂົ້າໃຈແບບນັ້ນເນາະ. ແຕ່ວ່າຄືເຮົາເອົາມາແບ່ງປັນໃຫ້ສະເພາະນັກຮຽນ ຫຼືຄົນທີ່ຕິດຕາມເທຣດເດີອິດສະຫຼະເທົ່ານັ້ນເນາະ ອາຈານເອົາມາແບ່ງປັນໃຫ້ສະເພາະເທົ່ານັ້ນຊື່ໆ ບໍ່ໄດ້ມີຫຍັງ. ລຸ້ນຕໍ່ເນາະ ລຸ້ນຕໍ່ເນາະ ອັນນີ້ອາຈານບາຍຢູ່ປະມານໜຶ່ງລັອດເນາະ. ສຳລັບໜຶ່ງລັອດເຊັນນີ້ເນາະ ອາຈານຍົກຕົວຢ່າງເນາະ ໜຶ່ງລັອດເຊັນມັນໃຫຍ່ບໍ່? ມັນກໍບໍ່ໄດ້ໃຫຍ່ນະທຸກຄົນເນາະ. ໜຶ່ງລັອດພອດເຊັນນີ້ນະເນາະ ອັນນີ້ຄືອາຈານຍົກຕົວຢ່າງເນາະ ໜຶ່ງລັອດພອດເຊັນເນາະ ມັນບໍ່ໄດ້ມີຫຍັງເນາະ ໜຶ່ງລັອດພອດເຊັນ ມັນກໍຄື 0.01 ຂອງພອດສະແຕນດາດຫັ້ນແຫຼະ. ດັ່ງນັ້ນ ລະບົບອາຈານເຫດຜົນຈຶ່ງເປັນຫຍັງຈຶ່ງໃຫ້ທຸກຄົນທີ່ໃຊ້ເນາະ ຫຼືວ່ານັກລົງທຶນທີ່ອາຈານແນະນຳໃຫ້ໃຊ້ ໃຫ້ຣັນພອດເຊັນເນາະ ກໍເພື່ອໃຫ້ເຮົາເທຣດລັອດທີ່ນ້ອຍລົງເນາະ ເພາະວ່າມັນເປັນລະບົບບໍ່ໄດ້ອອກແບບມາເພື່ອປັ້ນລັອດເນາະ. ເບິ່ງ SL TP ມັນ 1000 ຈຸດກໍຮູ້ແລ້ວເນາະ ເພື່ອມັນຈະ TP ແຕ່ລະໄມ້ເນາະ ຄັນລາຄາບໍ່ວິ່ງຈິງໆ ມັນຮອດບໍ່ TP ຊ້ຳເນາະ ມັນມາຊ່ວງມັນ TP ກໍຊ່ວງຕະຫຼາດທີ່ມັນວິ່ງໜັກຫັ້ນເນາະ ເຖິງຈະສາມາດ TP ເນາະ. ມັນບໍ່ໄດ້ອອກແບບມາເພື່ອວ່າມາປັ້ນລັອດ ກິນຄ່າລັອດ ຄ່າຣີເບດເນາະ. ອັນນີ້ລະບົບນີ້ມັນອອກແບບມາເພື່ອເຮັດໂປຣຟິດເນາະ ໂດຍໃຊ້ SL TP 1000 ຈຸດຂຶ້ນໄປເນາະ ໃນການເທຣດເນາະ ໃຫ້ເຂົ້າໃຈແບບນັ້ນເນາະ. ເຫັນບໍ່ ເວລາມັນຊວນປຶບເນາະ ເມື່ອກີ້ນີ້ເຮົາອອກຢູ່ 0.01 ໜຶ່ງລັອດ ອັນນີ້ມັນອອກຢູ່ສອງລັອດເນາະ ສູນລັອດກໍເປັນເທົ່າໃດ ສອງລັອດກໍ 0.02 ພອດສະແຕນດາດຊື່ໆນະ ບໍ່ໄດ້ມີຫຍັງເລີຍນະ ກໍເປັນລັອດທີ່ນ້ອຍທີ່ສຸດລະ ຕ່າງແຕ່ວ່າບາລານເຮົາເປັນພອດເຊັນຊື່ໆເນາະ ພອດທີ່ເຮົາໃຊ້ຣັນ EA ເປັນພອດເຊັນເນາະ. ເຮົາລຸ້ນນຳກັນເນາະ TP ລອບນີ້ຈະໄດ້ຫຼືບໍ່ເນາະ. ລູກຊາຍກໍໄຫ້ໜ້ອຍໜຶ່ງເນາະທຸກຄົນເນາະ ຄັດເວລາພໍ່ໄລຟ໌ສົດກໍແບບນີ້ແຫຼະ. ໂອເຄເນາະ ກໍສຳລັບທ່ານໃດທີ່ເບິ່ງໄລຟ໌ອາຈານຢູ່ເນາະ ກົດໄລກົດແຊອອກໄປແດ່ເນາະ. ມື້ນີ້ຖືວ່າເຮົາມາເບິ່ງລາຄາທອງຄຳທີ່ມັນວິ່ງນຳກັນເນາະທຸກຄົນເນາະ ມື້ວັນສຸກ ແລ້ວກໍມາເບິ່ງ EA ເທຣດເດີອິດສະຫຼະຂອງອາຈານເຮັດວຽກເລີຍເນາະ. ມື້ນີ້ອາຈານເປີດພອດທີ່ອາຈານຣັນໃຫ້ທຸກຄົນເບິ່ງເນາະ ພອດທີ່ອາຈານຣັນມາໄດ້ປະມານ 3 ເດືອນ 4 ເດືອນແລ້ວເຊັດນີ້ເນາະ. ອັນນີ້ຣັນໃຫ້ເບິ່ງຊື່ໆເນາະ ບໍ່ໄດ້ມາໂຊພອກໂຊພອດໃຫ້ຜູ້ໃດເບິ່ງດອກເນາະ ແຕ່ວ່າໃຫ້ທຸກຄົນເບິ່ງເປັນບົດຮຽນຫັ້ນລະໄປເນາະ ແລ້ວກໍເພື່ອໃຫ້ທຸກຄົນເທຣດ ຫຼືວ່າລະບົບອາຈານໄປໃຊ້ ໃຊ້ຢ່າງມີສະຕິຫັ້ນແຫຼະເນາະ. ໂອເຄ ເວລາມັນຊວນ SL ບັດນີ້ເນາະ ນີ້ 1000 ຈຸດນີ້ນະ ປຶບເນາະ ມັນຈະບາຍອີກ 0.04 ເນາະ ເຫັນບໍ່? ເວລາລາຄາທຸບລົງແບບນີ້ຫັ້ນນະເນາະ ຄັນພອດເຮົາບໍ່ໃຫຍ່ນີ້ເນາະ ສ່ຽງເນາະ ສ່ຽງ. ດັ່ງນັ້ນ ເວລາໃຊ້ພອດເຊັນນີ້ ມັນຂໍ້ດີຄືແບບນີ້ແຫຼະ ນີ້ ຢ່າງໜ້ອຍມັນຈະຊ່ວຍເຊບເນາະ ຫຼືວ່າເຊບ ເວົ້າງ່າຍໆຄືເຊບຫຍັງ? ເຊບການຂາດທຶນເຮົາໃຫ້ກວ້າງຂຶ້ນເນາະ ໃຫ້ເຂົ້າໃຈແບບນັ້ນ. ເວລາໃຊ້ພອດເຊັນ ລັອດນ້ອຍໆນີ້ມັນຊິວຢູ່ແລ້ວເນາະ ເວລາເທຣດເນາະ ເຮົາຈະບໍ່ກົດດັນໃນການຣັນລະບົບເນາະ ຫຼືວ່າໃຊ້ຫັ້ນເນາະ ມັນຈະຕ່າງຈາກພອດສະແຕນດາດເນາະ. ຄັນພອດສະແຕນດາດນີ້ແມ່ນເນາະ ທຶນມັນຣັນມັນກໍຈະສູງຂຶ້ນເນາະ ມັນຈະບໍ່ເໝາະເນາະກັບລະບົບອາຈານເນາະ. ລະບົບໂຕນີ້ຄືມັນເໝາະສະເພາະພອດເຊັນເທົ່ານັ້ນເນາະ ໃຫ້ເຂົ້າໃຈແບບນັ້ນເລີຍທຸກຄົນເນາະ. ເຫັນບໍ່? ຊ່ວງທີ່ເຮົາເຈີຕະຫຼາດສະວິງແບບນີ້ແຫຼະເນາະ ໜັກບໍ່? ໜັກຫັ້ນແຫຼະເນາະ ສະວິງແບບນີ້ໜັກເລີຍ ຍົກຕົວຢ່າງ ລາຄາທີ່ທຸບເນາະ ມື້ນີ້ມີໂອກາດຈະທຸບ 20,000 ຈຸດເນາະທຸກຄົນເນາະ 20,000 ຈຸດ ຖາມວ່າໄຫວບໍ່ EA ອິດສະຫຼະອາຈານເນາະ ຄັນເຮົາຮູ້ສຶກວ່າມັນບໍ່ໄຫວເນາະ ເຮົາກໍປິດລະບົບໄວ້ແລ້ວກໍຈົບເນາະ ບໍ່ໄດ້ມີຫຍັງເລີຍ ສຳລັບລະບົບຕົວນີ້ເນາະ. ໂອເຄ ມັນໂຊນ SL ຫຼາຍແລ້ວອາຈານ ບໍ່ໄຫວແລ້ວເນາະ ຫຼືວ່າເຮົາຍອມຮັບຄວາມສ່ຽງບໍ່ໄດ້ແລ້ວ ເຮົາກໍເຂົ້າໄປປິດ EA ກໍໄດ້ຄືກັນເນາະ. ກໍຖືວ່າມື້ນີ້ມັນກໍເທຣດແຕ່ສ່ຳນີ້ເນາະ ທິດໜ້າເຮົາຈຶ່ງວ່າກັນໃໝ່ເນາະ ໃຫ້ເຂົ້າໃຈແບບນັ້ນເນາະ ເວລາໃຊ້ລະບົບເນາະ. ແຕ່ວ່າອາຈານໄດ້ໄລຟ໌ແລ້ວ ອາຈານໃຫ້ທຸກຄົນເບິ່ງເລີຍກໍໄດ້. ໂອເຄ ປ່ຽນຝັ່ງແລ້ວ ມາເທຣດຝັ່ງເຊລແລ້ວບັດນີ້ ມາຫຼິ້ນຝັ່ງເຊລເລີຍໄດ໋ນີ້ ເຫັນບໍ່ ມັນມາເຊລແລ້ວເນາະ. ຖືວ່າຮອບເດເຮົານີ້ທີ່ລົງມານີ້ ຖືວ່າໜັກບໍ່? ໜັກຢູ່ນີ້ ຖືວ່າຕະຫຼາດປັດຈຸບັນນີ້ປ່ຽນມາເປັນຝັ່ງເຊລແລ້ວ ເດໜຶ່ງອາຈານ ພີ້ ລາຄາລົງມາຮອດພີ້ ເຖິງຈະກັບເປັນຝັ່ງເຊລເຮົາເນາະ ກໍເລີຍເຮົາຈະໄດ້ອໍເດີເຊລນີ້ມາ. ໂອເຄ ເຮົາ TP ອໍເດີເຊລແລ້ວທຸກຄົນ 1,000 ຈຸດໄປ ນີ້ ເຫັນບໍ່? ແລ້ວກໍເຊລ 0.05 ດອດເລີ່ມຕົ້ນອີກ ຖືວ່າຈົບໄປມື້ນີ້ ຍົກຕົວຢ່າງເນາະ. ໂອເຄ ບາຍຕໍ່ເນາະ ນີ້ຖືວ່າຍັງບໍລິເວນໂຊນແຖວລາຄານີ້ ຖືວ່າຍັງວິ່ງໃນກອບທີ່ວ່າ ຊິວ່າຈັ່ງໃດເນາະ ຊ່ວງທີ່ເປັນຈຸດກັບຂອງຮອບເດມັນເນາະ. ຖືວ່າມື້ນີ້ວິ່ງ 20,000 ຈຸດເດີເນາະ ລາຄາທອງຄຳວິ່ງ 20,000 ຈຸດເລີຍເນາະ. ໄດ້ເຊລອີກແລ້ວ ໄຫວບໍ່? ປຶບ ບາຍເນາະ ຖືວ່າເປັນກອບທີ່ລາຄາໄຊເວແລ້ວທຸກຄົນເນາະ ມີອໍເດີບາຍ ມີອໍເດີເຊລເນາະ ຖືວ່າກອບນີ້ເປັນຈຸດຂອງຮອບເດເຮົາທີ່ຈະປ່ຽນເທຣນຕະຫຼາດແລ້ວເນາະ ທີ່ຈະປ່ຽນເທຣນຕະຫຼາດແລ້ວ. ນີ້ ກັບໄປກັບມາຢູ່ເນາະ ກະຍັງເອົາຢູ່ເນາະ ຍັງເອົາຢູ່ເນາະ ລາຄາທຸບ 20,000 ຈຸດມື້ນີ້ ສຳລັບບາລານເຮົາເນາະ. ໜ້າຈໍອາຈານຂຶ້ນອິນເຕີເນັດອີກລະ. ມັນບັງກາບບໍ່ທຸກຄົນ? ບັງກາບບໍ່? ບັງກາບບໍ່ ຫຼືບໍ່ບັງ? ບັງກາບຊະເນາະ. ໂອເຄ ບໍ່ເປັນຫຍັງເນາະ. ດຽວອາຈານຣີເຟຣຊ ອາຈານປິດຕົວນີ້ກ່ອນເດີ. ອາຈານປິດໜ້າຈໍນີ້ກ່ອນທຸກຄົນ. ໂທລະສັບເນັດມັນຫຼຸດອີກແລ້ວນີ້. ດຽວແຊໃໝ່ເນາະ ດຽວແຊໃໝ່ ມັນບັງອັນນັ້ນເຮົາເນາະ ມັນບັງກາບຈໍເຮົາ ເວລາເຮົາໄລຟ໌. ໂອເຄເດີ ດຽວແປັບໜຶ່ງເດີ ເປັນ ອອກກ່ອນຊະເນາະ. ໂອເຄ ດຽວອາຈານຣີເຟຣຊໂທລະສັບກ່ອນບາດໜຶ່ງ ແລ້ວຈັ່ງຄ່ອຍເຂົ້າໄລຟ໌ໃໝ່ທຸກຄົນ. ດຽວແຊໜ້າຈໍໃໝ່ເນາະ ຣີເຟຣຊກ່ອນບາດໜຶ່ງ. ກະສຳລັບນັກຮຽນທ່ານໃດທີ່ເບິ່ງອາຈານຢູ່ເນາະ ກະກົດໄລກົດແຊອອກໄປແດ່ທຸກຄົນເນາະ ເພື່ອເປັນກຳລັງໃຈໃຫ້ໂຄດຊາຍເນາະ ໃຫ້ໂຄດຊາຍເທຣດເດີອິດສະຫຼະ. ກໍຖືວ່າມື້ນີ້ອາຈານໄລຟ໌ເທຣດສົດເດທີ 7 ແລ້ວເນາະ ກໍຖືວ່າເຮົາຮຽນກັນ 2 ອາທິດເຕັມເລີຍເນາະ 2 ອາທິດເຕັມເນາະ ຖືວ່າເປັນ 2 ອາທິດປາຍກໍວ່າໄດ້ເນາະ. ດຽວແຊເນັດກ່ອນ ແປັບໜຶ່ງເດີເນາະ. ມື້ນີ້ຖືວ່າອາຈານເບິ່ງໃຫ້ທຸກຄົນເຫັນຫຼັກການເຮັດວຽກຂອງ EA ເທຣດເດີອິດສະຫຼະ ແບບສົດໆເນາະ ແບບສົດໆເນາະ ອາຈານຄິດວ່າເນາະ. ເວລາເຮົາເຈີສະພາບທອງທີ່ວິ່ງແບບນີ້ເນາະທຸກຄົນເນາະ ທີ່ທຸບກິນມື້ລະ 20,000 ຈຸດເນາະ ມື້ນີ້ເນາະ 20,000 ຈຸດເນາະ ໜັກເລີຍມື້ນີ້ເນາະ. ລະບົບເຮົາຈະຢູ່ນຳຕະຫຼາດໄດ້ຫຼືບໍ່ເນາະ ເນາະ. ຄັນຜູ້ໃດໃຊ້ເຊັດເປັນເດເທຣດເນາະ ເຊັດສາມອໍເດີ ກໍຖືວ່າຢູ່ປົກກະຕິເນາະ. ຜູ້ໃດທີ່ໃຊ້ເຊັດສາມອໍເດີເທຣດເນາະ ຫຼືວ່າໃຫ້ມັນເທຣດມື້ໜຶ່ງສາມອໍເດີນະ ກໍບໍ່ມີບັນຫາຫຍັງເນາະ. ກະຊິວໆເລີຍເນາະ ກະຖືວ່າມື້ນີ້ມັນເທຣດສາມອໍເດີ ລະລະບົບມັນຈະບໍ່ເທຣດຕໍ່ເນາະ. ທຸກຄົນກໍບໍ່ໄດ້ຊີຣຽສນຳມັນເນາະ ຊ່ວງທີ່ລາຄາລົງມາ. ອັນນີ້ອາຈານຝາກໄວ້ເນາະ ລະບົບມັນສາມາດເຊັດໄດ້ຫຼາກຫຼາຍເນາະ ສຳລັບໂຕ EA Trader ອິດສະຫຼະຫັ້ນເນາະ. ມັນຂຶ້ນຢູ່ກັບເຮົາຈະເຊັດຫຼືບໍ່ເນາະ. ອາຈານຍົກຕົວຢ່າງເນາະ ທຸກຄົນເນາະ ໃຫ້ເຫັນພາບແບບນັ້ນເລີຍ. ມັນຂຶ້ນຢູ່ກັບເຮົາຈະເຊັດໄດ້ຫຼືບໍ່ເທົ່ານັ້ນ. ຢາກລອງໃຊ້ກະສາມາດລອງເບິ່ງໄດ້ເນາະ ລອງເບິ່ງໄດ້ເນາະ. ຄັນຍອມຮັບຄວາມສ່ຽງກະຈຶ່ງມາໃຊ້ເດີເນາະ ຄັນຍອມຮັບຄວາມສ່ຽງບໍ່ໄດ້ກະບໍ່ມາໃຊ້ມັນເນາະ. ອັນນີ້ກະຝາກໄວ້ໃຫ້. ຄັນຍອມຮັບຄວາມສ່ຽງບໍ່ໄດ້ຫັ້ນ ບໍ່ຈຳເປັນຕ້ອງມາໃຊ້ໄດ໋ ເພາະຕະຫຼາດມັນສ່ຽງ ຄືອາຈານເວົ້າເນາະ ທຸກຄົນເນາະ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ຫັ້ນ ມັນຈະໜັກເນາະ. ຄັນເຮົາຍອມຮັບຄວາມສ່ຽງບໍ່ໄດ້ກໍບໍ່ມາໃຊ້ເນາະ ລະບົບອາຈານເນາະ ຝາກໄວ້ແບບນັ້ນເລີຍ. ໂອເຄເນາະທຸກຄົນເນາະ ດຽວແຊໃໝ່ກ່ອນເດີ ເນັດມາແລ້ວບໍ່? ປຶບໜຶ່ງ ອາຈານເປີດຄອມມາລະ. ໂອເຄ ຈໍເຮົາຂຶ້ນມາແລ້ວເນາະ ມາເບິ່ງທອງຕໍ່ກັນປຶບໜຶ່ງ ດຽວເປີດກຣາຟມັນກ່ອນ. ຂໍໂທດເນາະ ເມື່ອກີ້ມັນເນັດຫຼຸດເນາະທຸກຄົນເນາະ ເນັດມັນຄ້າງໃນໂທລະສັບ ເພາະອາຈານແຊອັນເດ ເຊື່ອມນັ້ນມາເດ. ໂອເຄ ນັກຮຽນກໍໄປໝົດລະ. ໂອເຄ ບໍ່ເປັນຫຍັງເນາະ ມື້ວັນສຸກເນາະ ຊ້ຳ ຈັ່ງໃດເຮົາຈຶ່ງປິດໄລຟ໌ເນາະທຸກຄົນເນາະ. ໂອເຄ ຖືວ່າ ເນຍ ຖືວ່າສະວິງຂະໜາດເນາະ ມື້ນີ້ວິງໜັກເລີຍ ທອງຄຳເນາະທຸກຄົນເນາະ ເອົາເລື່ອງເນາະ. ຜູ້ໃດເຊລກໍຖືວ່າໂປຣຟິດໄປຫຼາຍເຕີບເນາະ ຜູ້ໃດເຊລຫັ້ນເນາະ. ຖືວ່າເກັບເກືອບວ່າ 20,000 ຈຸດໄດ້ຫັ້ນແຫຼະເນາະ ຄັນບໍ່ໄດ້ຖືໄດ໋ ຢູ່ແຕ່ເທິງພຸ້ນລະເນາະ. ມື້ນີ້ຖືວ່າວິງໜັກເລີຍ ທອງຄຳເນາະ ທຸບກິນມື້ວັນສຸກເນາະ ທຸບກິນມື້ວັນສຸກເລີຍ ຖືວ່າໜັກເລີຍລະ. ໂອເຄ ທຸກຄົນເນາະ ກະສຳລັບ EA Trader ອິດສະຫຼະ ກະຊິມີປະມານນີ້ແຫຼະເນາະ. ຜູ້ໃດທີ່ໃຊ້ງານລະບົບອາຈານກໍໃຊ້ຢ່າງມີສະຕິຫັ້ນແຫຼະເນາະ ຜູ້ໃດທີ່ເອົາ EA ໄປຣັນເນາະ ກໍຖືວ່າເປັນ EA ທີ່ອາຈານແບ່ງປັນໃຫ້ໃຊ້ຟຣີເນາະ ບໍ່ມີຄ່າໃຊ້ຈ່າຍຫຍັງທັງນັ້ນເນາະ. ສຳລັບຄົນທີ່ຕິດຕາມໂຄດຊາຍເທຣດເດີອິດສະຫຼະຫັ້ນເນາະ ກໍສາມາດເອົາ EA ອາຈານໄປຣັນໄດ້ເນາະ. ຜູ້ໃດທີ່ຢາກມີລະບົບໄປເທຣດເນາະ ຜູ້ໃດຢາກລອງ EA ໄປເທຣດເນາະ ກໍສາມາດເອົາລະບົບໄປຣັນໄດ້ເລີຍເນາະທຸກຄົນເນາະ. ໂອເຄ ລຸ້ນຕໍ່ເນາະ ລຸ້ນຕໍ່. ສ່ວນ SL ເຮົາ ລອບນີ້ຫຼິ້ນຝັ່ງເຊລຕໍ່ອີກລະ ລຸ້ນຝັ່ງເຊລເລີຍລອບນີ້. ກະສຳລັບ EA ໂຕນີ້ເນາະ ມັນຈະເທຣດຝັ່ງເດ ຮອບເດເປັນຫຼັກເນາະທຸກຄົນເນາະ. ກະຖືວ່າເຊັດເທຣດທີ່ອາຈານໃຊ້ກໍຄື RR 1 ຕໍ່ 1 ເນາະ ຈະວັດ SL TP 1 ຫົວຈຸດເນາະ ວັດໄປເລີຍ ໂຊນບອກ SL ເຮົາເນາະ. TP ອໍເດີເຊລເຮົາເນາະ. ດຽວ ທີນີ້ເຮົາກຳລັງຫຼິ້ນຝັ່ງເຊລຢູ່ ວັດກັນໄປແບບນີ້ແຫຼະ. ໂອເຄ ຊົນ TP ໄປແລ້ວເນາະ ສຳລັບຝັ່ງເຊລເນາະ ເນຍ. ກໍຖືວ່າຍັງຊິວຢູ່ເນາະ ຍັງຊິວຢູ່ເລີຍ. ລຸ້ນຕໍ່ເນາະ ຈະທຸບຕໍ່ບໍ່ນີ້ນະ ທຸບຕໍ່ ຊົນອີກແລ້ວນີ້ ເຊລເຮົາ ລົງຕໍ່ບໍ່ທຸກຄົນ? 1,000 ຈຸດເຮົາ ທອງທຸບໜັກຂະໜາດມື້ນີ້. ໂອ້ ຊິຮອດໃສເດ້? ຮຽບຮ້ອຍ. ໂອ້ຍ ສະລິບສະເປດ ເວລາມັນວິ່ງແບບນີ້ຫັ້ນ ລະວັງເນາະ ສະລິບເພດມັນທຸກຄົນເນາະ ສະລິບເພດເວລາເຮົາລັນ EA ເນາະ ໃກ້ຊົນແລ້ວ ອໍເດີບໍ່ປິດໃຫ້ນະ. ໄດ້ບໍ່ ໄດ້ບໍ່? ບໍ່ໄດ້ຊ້ຳເນາະ ຍັງໜ້ອຍດຽວເນາະ ສະວິງໄປສະວິງມາຢູ່. ລຸ້ນເປັນລຸ້ນເນາະ. ມີໃຜເຊລຢູ່ບໍ່? ເບິ່ງໄລຟ໌ອາຈານປັດຈຸບັນເນາະ ມີນັກຮຽນຜູ້ໃດເຊລທອງແດ່? ຢ້ານແຕ່ມັນບໍ່ລົງເນາະທຸກຄົນເນາະ. ເອົາໄປລອງໄດ້ເດີ ໝໍເດີເນາະ ເອົາໄປລອງໄດ້ເນາະ ເອົາ AI ໄປລອງໄດ້ເນາະ ໃຜຢາກລອງເນາະ. ເຮົາອັນນັ້ນເດ້ ມັນລັອດເລີ່ມຕົ້ນມັນນ້ອຍ ຂອງນ້ອງຕ້ອງໄປປັບອັນນັ້ນ ປັບ EA ເນາະ. ຊິວໆເນາະທຸກຄົນເນາະ ມື້ນີ້ວັດກັນໄປເລີຍເນາະ ມັນທຸບໃຫ້ເບິ່ງ ອາຈານໄລຟ໌ໃຫ້ທຸກຄົນເບິ່ງເລີຍເນາະ ເວລາ EA ອາຈານຊົນສະພາບຕະຫຼາດມື້ນີ້ເນາະ ມັນລອດມາໄດ້ແນວໃດເນາະ. ອັນນີ້ກໍບໍ່ໄດ້ເວົ້າມັນດອກເນາະ ລະບົບມັນມີຫຼາຍເນາະ ມັນຂຶ້ນຢູ່ກັບເຮົາຢາກໃຊ້ງານມັນເນາະ ເຮົາເປີດໃຈໃຊ້ງານມັນຫຼາຍກວ່າເນາະ. ເຮົາກ້າໃຊ້ກໍຈຶ່ງເອົາມາໄປໃຊ້ເນາະ ຄືອາຈານເວົ້າເນາະ ຄັນຜູ້ໃດບໍ່ກ້າໃຊ້ກໍບໍ່ຕ້ອງໃຊ້ມັນເນາະ ມັນສ່ຽງ. ເຊັດ 1,000 ຈຸດນີ້ກໍຖືວ່າສ່ຽງບໍ່? ມັນກໍສ່ຽງຫັ້ນແຫຼະເນາະ ເນາະ SL ຄັນທອງມັນວິ່ງແບບນີ້ ເຫັນບໍ່? ມັນວິ່ງໜັກແບບນີ້ ມັນກໍສ່ຽງ ແຕ່ຢ່າງນ້ອຍມັນກໍ 1,000 ຈຸດແລ້ວເນາະ. ຄັນເຮົາຈະແພ້ກໍແພ້ໃຫ້ມັນມີ SL ຊະ ຄັນພອດເຮົາແຕກ ເຮົາກໍແຕກຍ້ອນເຮົາມີ SL TP ເນາະ ລະບົບເຮົາ ຢ່າງນ້ອຍມັນກໍແຕກສົມສັກສີ ເວົ້າງ່າຍຊະເນາະ. ເຮັດໃຫ້ລູກ ມາສເຕີ IQ ມານັ່ງຂ້າງໆເນາະທຸກຄົນເນາະ ມາເບິ່ງພໍ່ໄລຟ໌ສົດນະ ມາສເຕີ IQ. ຊ້ອມໄວ້ລູກ ໂດຍນະ ລູກຊິຊ້ອມເທດນະ. ລູກບໍ່ຍ່າງລ້າງພອດວະ? ໂອ້ ເພິ່ນວ່າບໍ່ຍ່າງເດ້ ເພິ່ນວ່າ ຢ້ານໄປນັ່ງໝົດສະພາບຄືພໍ່ລະ ມາສເຕີ IQ ນະທຸກຄົນ. ໂອເຄ ບໍ່ຮອດກໍບໍ່ເປັນຫຍັງນະ ຊັອດນີ້ເຮົາເນາະ. ໂອເຄ ດຽວມາເບິ່ງມັນເທດມື້ນີ້ຊະເນາະ ເນຍ ຖືວ່າໂປຣຟິດເຮົາຂຶ້ນມາອີກແລ້ວເນາະທຸກຄົນເນາະ. ຈາກເດີມໂປຣຟິດເຮົາມີປະມານເທົ່າໃດເນາະ? ກີ້ນີ້ເຮົາ ກ່ອນເຮົາໄລຟ໌ມີຢູ່ປະມານ 30 ປາຍເນາະ 3,000 ເຊັນເນາະ ເຮົາເພີ່ມມາປະມານ 9,200 ເຊັນລະ ເພີ່ມຂຶ້ນມາເນາະ ຫຼືປະມານ 92 ດອນເນາະ ເພີ່ມມາມື້ນີ້ ໄລຟ໌ເປີດໃຫ້ທຸກຄົນເບິ່ງເນາະ. ອັນນີ້ຄືພອດອາຈານເນາະ ພອດເມຍອາຈານອັນນີ້ ພອດນີ້ລັນມາປະມານ 3 ເດືອນແລ້ວ 3 ເດືອນແລ້ວເນາະ. ອັນນີ້ຄືໂປຣຟິດທີ່ມັນເຮັດໄດ້ທັງໝົດເນາະ 3 ເດືອນເນາະ ກະຖືວ່າບໍ່ຫຼາຍເນາະທຸກຄົນເນາະ ບໍ່ຫຼາຍເນາະ ແຕ່ສຳລັບອາຈານ ອາຈານວ່າໂອເຄລະສ່ຳນີ້ເນາະ ຜູ້ໃດວ່ານ້ອຍກໍຢ່າມັນເນາະ ແຕ່ວ່າສຳລັບອາຈານ ເຮົາໃຊ້ EA ເທດເນາະ ເຮົາໃຊ້ລະບົບເຮົາເທດເນາະ ສ່ຳນີ້ກໍຖືໂອເຄລະເນາະ ກະປະມານ 600 ເນາະ 600 ກໍສ່ຳນີ້ແຫຼະ 3 ເດືອນເນາະ ກໍຊິຖືກເດືອນຢູ່ປະມານເດືອນລະ 200 ນີ້ລະນະ ກໍພໍໄດ້ຊື້ນົມໃຫ້ລູກເນາະ ຊື້ຢູ່ຊື້ກິນໃຫ້ລູກນັ້ນແຫຼະເນາະ ເພາະວ່າເຮົາເທດລ້ຽງຊີບເຮົາໃນຕະຫຼາດ ເຮົາບໍ່ໄດ້ເທດກະປອກກະແປັກໄປເນາະ ນີ້ເຮົາເທດລ້ຽງຊີບເຮົາເນາະ ເລັກໆນ້ອຍໆນີ້ກໍເອົາໝົດເນາະທຸກຄົນເນາະ ຂໍແຕ່ມີໂປຣຟິດເນາະ ພອດບໍ່ແຕກແລ້ວກໍຢ່າເນາະ ບໍ່ຕ້ອງໄປຊີຣຽສມັນເນາະ. ບາງຄົນ ເຂົ້າມາເທຣດແລ້ວ ໂອ້ ເຂົາຕ້ອງມີກຳໄລຫຼາຍ ເຂົາຕ້ອງຊິຈັ່ງຊັ້ນເນາະ. ອັນນັ້ນແລ້ວແຕ່ເຂົາເນາະ. ສຳລັບນັກຮຽນອາຈານກໍຄືເຮົາເທຣດດ້ວຍທຶນທີ່ຕ່ຳເນາະ ເຮົາຄ່ອຍເປັນຄ່ອຍໄປນະ ນັບໜຶ່ງ ນັບສອງ ນັບສາມໄປເນາະ ເລີ່ມຕົ້ນຢ່າງຖືກວິທີຈະດີກວ່າ. ຄັນລະບົບອາຈານບໍ່ແພ້ເນາະ ຫຼືວ່າ EA ຕົວນີ້ໃຊ້ໄປແລ້ວ 10 ປີ 20 ປີ ມັນບໍ່ແຕກເນາະ ອາຈານຄິດວ່າຢ່າງນ້ອຍມັນກໍສ້າງປະໂຫຍດໃຫ້ທຸກຄົນເນາະ ທີ່ເອົາໄປໃຊ້ງານເນາະ. ອາຈານຄິດວ່າ ອັນນີ້ກໍຖືວ່າເປັນການແບ່ງປັນກັນເນາະ ແບ່ງປັນລະບົບ ແລ້ວກໍແບ່ງປັນປະສົບການໃຫ້ທຸກຄົນເອົາໄປໃຊ້ຫັ້ນ ຍົກຕົວຢ່າງເນາະ. ໂອເຄເນາະທຸກຄົນເນາະ ຝາກໄວ້ເນຍ ລອບນີ້ເຮົາກໍໄດ້ເຊລແລ້ວບັດນີ້ເນາະ ມັນຂຶ້ນມາກໍຖືວ່າເທຣນມັນປ່ຽນແລ້ວເດ້ເນາະ ມັນກໍເລີຍໄດ້ອໍເດີເຊລມາມື້ນີ້ ເຊລປັດຈຸບັນນີ້ເນາະ. ອັນນີ້ຄືຮອບເດເນາະທຸກຄົນເນາະ ເນຍ ທາມເຟຣມເດເນາະ ອາຈານເປີດທາມເຟຣມເດເນາະ ຖືວ່າລາຄາທີ່ທຸບມາໂຊນບໍລິເວນນີ້ເນາະ ມີຊັອດ ມັນຈະປ່ຽນເປັນເທຣນ ເປັນຂາລົງແລ້ວເນາະ ມັນກໍເລີຍໃຫ້ EA ເຮົາເຊລເນາະ. ປັດຈຸບັນນີ້ຖືວ່າເຊລແລ້ວເດ້ນີ້ເນາະ ລາຄາທຸບລົງມາເກືອບວ່າ 20,000 ຈຸດເນາະ ແລ້ວກໍມີຊັອດທີ່ອອກອໍເດີເຊລແຖວໂຊນນີ້ເນາະ ກໍຖືວ່າມີໂອກາດເນາະ ຄັນຕະຫຼາດປິດລົບມື້ນີ້ເນາະ ໂອເຄ ທິດໜ້ານີ້ເນາະ EA ເທຣດເດີອິດສະຫຼະອາຈານເນາະ ມັນຈະເທຣດຝັ່ງເຊລເນາະ ອັນນີ້ກໍປາສະຈາກບໍ່ໄດ້ເນາະ ຄັນເທຣນມັນປ່ຽນເນາະ ມັນກໍຕ້ອງໄດ້ມາເທຣດຝັ່ງເຊລຫັ້ນແຫຼະເນາະ. ມື້ກີ້ນີ້ມັນຍັງບາຍຢູ່ເນາະ ລອບນີ້ມັນເຊລໃຫ້ທຸກຄົນເບິ່ງແລ້ວ. ໄດ້ບໍ່ TP ເຮົາໄມ້ນີ້ເນາະທຸກຄົນ ລຸ້ນນຳກັນເນາະ TP 0.05 ເຮົາເນາະ TP 1,000 ຈຸດເນາະ ໄດ້ບໍ່ຫຼືບໍ່ໄດ້? ເທຣດເດີອິດສະຫຼະ ໂອເຄ ລຸ້ນ TP ກ່ອນ ໃຫ້ທຸກຄົນລຸ້ນ TP ກ່ອນ ອາຈານຈະຈົບໄລເນາະ. ສຳລັບ EA ຕົວນີ້ຫັ້ນ ອາຈານຢາກເອົາໄປຣັນຢູ່ copy trade ຢູ່ເນາະທຸກຄົນເນາະ ແຕ່ວ່າກຳລັງຄິດເບິ່ງເນາະ ຈະຣັນໂບຣກໃດເນາະ ແຕ່ຈິງໆແລ້ວອາຈານບໍ່ຢາກເຮັດປານໃດ copy trade ເນາະ ເພາະວ່າຫຍັງຈຶ່ງວ່າຊັ້ນເນາະ ມັນສ່ຽງເນາະ ມັນສ່ຽງເວລາຄົນມາຕິດຕາມເຮົາຫັ້ນແຫຼະເນາະ. ຄັນຜູ້ໃດຍອມຮັບຄວາມສ່ຽງໄດ້ກໍໂອເຄໄປເນາະ ແຕ່ວ່າອາຈານນະຢາກໃຫ້ທຸກຄົນທີ່ເອົາ EA ອາຈານນະໄປຣັນເອງຈະດີກວ່າເນາະ ກໍຄືເຮົາຈະໄດ້ບົດຮຽນຫຼາຍກ່ອນເນາະ ເຮົາຈະໄດ້ເຊັດໃນການຣັນຂອງເຮົາເອງເນາະ ເຮົາຢາກຢຸດຣັນເຮົາກໍເຊົາຣັນເນາະ ເຮົາຢາກຣັນຕໍ່ເຮົາກໍຣັນຕໍ່ເນາະ ເຮົາມີລະບົບເປັນຂອງເຮົາເອງເນາະ ເຮົາບໍລິຫານຈັດການຄວາມສ່ຽງດ້ວຍຕົວເຮົາເອງເນາະ ຕາມທີ່ອາຈານສອນໃຫ້ຫັ້ນເນາະ ມັນຈະດີກວ່າເນາະ. ໂອເຄ TP ໄປເນາະທຸກຄົນເນາະ TP ໄປ TP ໄປ ລໍເບິ່ງອີກກ່ອນ TP ໄມ້ນີ້ຊິໄດ້ບໍ່ເນາະ ກ່ອນຈະຈົບໄລມາ ລຸ້ນນຳກັນເນາະ ໃຜວ່າໄດ້ແດ່ ພິມໃຫ້ອາຈານເບິ່ງດູ ໄດ້ຫຼືບໍ່ໄດ້ນີ້ TP ໄມ້ນີ້ເຮົາໄດ້ບໍ່? ໄດ້ບໍ່ທຸກຄົນ ໄດ້ບໍ່? ໂອເຄເນາະ ຈັດໄປ TP 1,000 ຈຸດອີກແລ້ວເນາະ ຮຽບຮ້ອຍ ລົງມາເນາະ ຖືວ່າຄັນລົງ ກາຟລົງໄປ ເຮົາກໍເຊລໄປເລື້ອຍໆແຫຼະເນາະ ລະບົບເຮົາເນາະ ບໍ່ມີຫຍັງເລີຍ. ມາມື້ນີ້ ໂອ້ ເກືອບຮອດລະ ເກືອບຮອດ 10,000 ເຊັນແລ້ວເນາະທຸກຄົນເນາະ ລຸ້ນຕໍ່ ຊິໄດ້ບໍ່ມື້ນີ້ 10,000 ເຊັນເນາະ ຖືວ່າປະຫວັດສາດເລີຍເນາະ ປະຫວັດສາດທີ່ຣັນ EA ເລີຍມື້ນີ້ ຄັນໄດ້. ໂອເຄ ໂຊນ SL ໄປແລ້ວເນາະ ກໍໄດ້ເຊລມາອີກໄມ້ໜຶ່ງເນາະ. ໄດ້ບໍ່ ໄດ້ບໍ່? ຄັນລາຄາບໍ່ວິ່ງນີ້ກະຊິຄ່ອຍຊຶມໆລົງໄປ TP ຫັ້ນລະໄປເນາະ. ມື້ນີ້ຄືຊິປິດບວກແຫຼະມື້ເນາະ ໜ້າຈະບໍ່ມີເຫດການຫຍັງມາພລິກແລ້ວເນາະທຸກຄົນເນາະ. ເຜີໆທີ່ທຸບລົງມານີ້ເຫັນເປົ້າກໍອາດຈະເບຣກພີ້ລະ ໂລເດີມມື້ນີ້ລົງມາໄດ້ກໍມີໂອກາດຢູ່ນີ້ເນາະ. ຊົງນີ້ຫັ້ນມີໂອກາດຮອດພີ້ຊ້ຳນີ້ ຄັນຈະເທປານນີ້ໄດ໋. ດ້ບໍ່ ໄດ້ບໍ່? ບໍ່ໄດ້ຊ້ຳ. ໂອເຄ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ກະສຳລັບມື້ນີ້ເນາະ ກະຊິມີປະມານນີ້ເນາະທຸກຄົນເນາະ. ເທຣດສົດເດທີ 7 ເຮົາເນາະ. ທິດໜ້ານີ້ກໍຖືວ່າອາຈານຈະພັກຜ່ອນແລ້ວເນາະ ພັກຜ່ອນແລ້ວເນາະ ແລ້ວເຮົາກໍຈະເວັ້ນເນາະ ເວັ້ນເວລາຮຽນເນາະທຸກຄົນເນາະ. ຖືວ່າ 2 ອາທິດເນາະ ທີ່ອາຈານໄລຟ໌ສອນ 10 ມື້ເຕັມເນາະ ບວກກັບເສົາອາທິດອີກ ກໍຖືວ່າໄລຟ໌ໜັກເລີຍເນາະ ໄລຟ໌ໜັກເລີຍເນາະ. ກໍຫວັງວ່າທຸກຄົນທີ່ເຂົ້າຮຽນເນາະ ໄລຟ໌ທີ່ອາຈານສອນໃຫ້ຫັ້ນເນາະ ຕັ້ງແຕ່ຕົວພື້ນຖານເພິ່ນເນາະ ຈົນຮອດເຖິງຂັ້ນໃຊ້ງານ DA ເນາະ ຕະຫຼອດ 2 ອາທິດຜ່ານມານີ້ຫັ້ນເນາະ. ກະຂອບໃຈເນາະ ສຳລັບນັກຮຽນທີ່ເຂົ້າເບິ່ງຈົນຈົບເນາະ. ຄັນອັນໃດມີປະໂຫຍດກໍເອົາໄປໃຊ້ເນາະ ອັນໃດບໍ່ມີປະໂຫຍດເຮົາກໍບໍ່ຈຳເປັນຕ້ອງໃຊ້ມັນກໍໄດ້ເນາະ. ເພາະວ່າບົດຮຽນທີ່ອາຈານຄັດມາໃຫ້ເນາະ ອາຈານກໍຄິດວ່າມັນໜ້າຈະມີປະໂຫຍດສຳລັບທຸກຄົນທີ່ເປັນມືໃໝ່ເນາະ ໃນການເລີ່ມຕົ້ນເຂົ້າມາເທຣດຕະຫຼາດຫັ້ນເນາະ. ແລ້ວກໍຖືວ່າສາມາດໄປເບິ່ງບົດຮຽນຍ້ອນຫຼັງໄດ້ເລີຍເນາະ. ກະມາຮອດນີ້ອາຈານກໍຊິຈົບໄລຟ໌ພຽງເທົ່ານີ້ເນາະທຸກຄົນເນາະ. ທິດໜ້ານີ້ກະອາດຈະເວັ້ນມື້ມັນເນາະ ບາງເທື່ອກໍອາດຈະພັກໄປເນາະ ອາດຈະພັກກ່ອນເນາະ. ໂອເຄ ກະມີປະມານນີ້ເລີຍເນາະ ກໍຂອບໃຈ.